ໄດ້ກ່າວສຳໂມທະນີຄາຖາ ອັນເປັນຫຼັກທຳຄຳສອນໃນທາງພຸດທະສາສະໜາ ເພື່ອສະດັບສະຕິປັນຍາຂອງພວກເຮົາທ່ານທັງຫຼາຍສືບຕໍ່ໄປຕາມສົມຄວນ ແກ່ໂອກາດ ແລະ ເວລາອັນຈະເພິ່ງມີ. ກໍຂໍໃຫ້ພວກເຮົາທ່ານທັງຫຼາຍ ຈົ່ງໄດ້ຕັ້ງໃຈສະດັບຮັບຟັງ ເພື່ອຊິໄດ້ນຳໄປເປັນຂໍ້ຄິດໃນການປະຕິບັດກິດຊີວິດປະຈຳວັນ ເພື່ອໃຫ້ເກີດປະໂຫຍດແກ່ຕົນເອງ, ແກ່ຄອບຄົວ, ແກ່ເຮືອນຊານ, ແກ່ປະເທດຊາດ, ແກ່ພຸດທະສາສະໜາສືບຕໍ່ໄປ. ນະໂອກາດນີ້ ເອົາ ວາງມືລົງກໍໄດ້, ນັ່ງຟັງດ້ວຍຄວາມເຄົາລົບ, ບໍ່ນົບກໍໄດ້. ຄູບາອາຈານກໍນິມົນສັນເລີຍຂະໜາດ ບໍ່ຕ້ອງເຂີນ ບໍ່ຕ້ອງເກງໃຈ. ເຮົາກໍຂໍອະນຸໂມທະນານຳຄອບຄົວພໍ່ອອກໂຕລີ ແລະກໍແມ່ອອກຕ້ອຍ ທີ່ໄດ້ມີເຈດຕະນາອັນເປັນກຸສົນ ມື້ນີ້ໄດ້ຖວາຍ ພັດຕາຫານເປັນສັງຄະທານໃຫ້ແກ່ພະເຈົ້າພະສົງທີ່ກຳລັງປະພຶດວຸດທານະວິທີ ກຳລັງມາຝຶກຕົນ. ກະອະນຸໂມທະນານຳເປັນຢ່າງຍິ່ງ. ມັນບໍ່ແມ່ນເຮົາຊິເຮັດໄດ້ງ່າຍໆ ເຮັດຈັ່ງຊີ້ນະ ເຮັດບຸນແບບຊີ້ຫັ້ນນະ. ອາດຕະມາວ່າບ້ານນາໂມງນີ້ອາດຊິເປັນຄັ້ງແລກນະ ທີ່ທຳບຸນ ແລະ ທີ່ໄດ້ພະຫຼາຍໆນັ້ນແຫຼະ ແມ່ນຢູ່ບໍ່? ແນ່ ເຫັນບໍ່? ເຈົ້າເປັນຜູ້ບຸກເບີກເລີຍ. ອະນຸໂມທະນາ ເປັນບຸນໃຫຍ່ ຍິ່ງໃຫຍ່ເລີຍແມ່ອອກ ເຮັດແບບລຽບງ່າຍ. ເພິ່ນວ່າແມ່ນ້ຳໃຫຍ່ໄຫຼລື່ນສະຫງົບ, ສິ່ງໃດບົກສິ່ງນັ້ນມັກຈະດັງ, ສິ່ງໃດເຕັມສິ່ງນັ້ນສະຫງັດ. ແມ່ນ້ຳໃຫຍ່ນີ້ມັນໄຫຼນິ່ງງຽບ ບໍ່ໄດ້ຍິນຮອດສຽງ. ສັງເກດບໍ່ ບຸນແມ່ອອກຕ້ອຍນີ້ ຄົນບໍ່ຮູ້ເລີຍ ງຽບຈິດເລີຍ. ບຸນງຽບເລີຍ ເຂົາເຈົ້າວ່າ ຄືກັນກັບແມ່ນ້ຳໃຫຍ່ໆ ມັນໄຫຼຫັ້ນນະ ບໍ່ຍິນສຽງເລີຍ. ນັ້ນລະ ເພິ່ນວ່າແມ່ນ້ຳໃຫຍ່ໄຫຼລື່ນສະຫງົບ, ສິ່ງໃດບົກສິ່ງນັ້ນມັກຈະດັງ, ສິ່ງໃດເຕັມສິ່ງນັ້ນສະຫງັດ. ພວກເຈົ້າເອົານ້ຳໃສ່ຂວດ ເຄິ່ງຂວດ ພວກເຈົ້າຂະເຍົາເບິ່ງໄດ້ຍິນສຽງ ແມ່ນບໍ່? ແຕ່ວ່າໃສ່ເຕັມນີ້ບໍ່ໄດ້ຍິນເລີຍສຽງມັນ. ນີ້ແຫຼະສະພາບບຸນທີ່ມັນເຕັມ ເຂົ້າໃຈບໍ່? ຄັນບຸນບໍ່ເຕັມນີ້ ເຂົາເຈົ້າຊິຈ້າງໝໍລຳເລື່ອງ ຈ້າງດິສໂກເທັກມາເຕັ້ນເປັນບາກັນເບິດເລີຍ ທີ່ມາຮ່ວມບຸນຫັ້ນ ຄືຄົນບໍ່ເຕັມບາດນີ້. ນັ້ນ ເຫັນບໍ່? ອັນນັ້ນຄືບຸນມັນບໍ່ເຕັມ. ອັນນີ້ສະພາບບຸນທີ່ມັນເຕັມ ໃຫ້ພວກເຈົ້ານ້ອມຈິດໄປສະເຫວີຍເລີຍ. ຂະນະໃຫ້ ກ່ອນໃຫ້ ຂະນະໃຫ້ ໃຫ້ໄປແລ້ວ. ກ່ອນໃຫ້ເຮົາກະ ຈິດໃຈເຮົາກະສະບາຍຫັ້ນນະ. ກ່ອນໃຫ້ ເອີ້ນວ່າ ດີໃຈ ຫຼືວ່າເກີດ ປື້ມປີຕິຍິນດີນະ ໃນຂະນະທີ່ເຮົາ ພໍໃຫ້ແລ້ວກະເບີກບານໃຈ. ຕ້ອງທຳໃຫ້ມັນຖືກ. ອັນນີ້ການທຳບຸນເນາະ ເຮັດແນວໃດມັນຊິໄດ້ບຸນຫຼາຍ? ເອົາເປັນວ່າສາວຄືນຊະ. ເວົ້າເລື່ອງບຸນ ຕ້ອງທຳຄວາມເຂົ້າໃຈຄຳວ່າບຸນຊະກ່ອນ. ເພາະວ່າສ່ວນຫຼາຍເຮົາຫັ້ນ ເຮົາເວົ້າຕັ້ງແຕ່ຜົນມັນ ໄປເວົ້າແຕ່ຜົນມັນ. ຄືຢ່າງເຊັ່ນບຸນ ຖ້າຊິຖາມວ່າບຸນຄືຫຍັງ? ເຮົາຊິຕອບວ່າ ກໍຄືຄວາມດີອົກດີໃຈ ສະບາຍໃຈ. ເຮົາຊິເວົ້າຈັ່ງຊີ້. ອັນນັ້ນຜົນເດ້ ຜົນຂອງມັນນະ. ຄົນສ່ວນຫຼາຍຊິເວົ້າແຕ່ໂດຍຜົນ ບໍ່ເວົ້າໂດຍເຫດ ເຂົ້າໃຈບໍ່? ບຸນ ເວົ້າໂດຍເຫດ ແລ້ວກໍຊິເວົ້າໂດຍຜົນ. ເວົ້າໂດຍເຫດ ຄືການທຳຄວາມດີ ໂດຍກາຍ ໂດຍວາຈາ ໂດຍໃຈ. ນີ້ຄືໂດຍເຫດ ເຂົ້າໃຈບໍ່? ເຫດມັນຈັ່ງນຳໄປສູ່ຜົນ. ສ່ວນຫຼາຍເຮົາມາເວົ້າແຕ່ໂດຍຜົນ ມັນຄ້າຍໆວ່າເຫັນຄົນລວຍ ແລ້ວໄປອອນຊອນເຂົາ ໄປຊົມຊັບເຂົາ ຈັ່ງຊີ້ນະ. ແທນທີ່ເຮົາຊິຖາມວ່າມັນເຮັດຈັ່ງໃດມັນຈັ່ງລວຍ ໂຕນີ້ຄືເຫດ ເຂົ້າໃຈບໍ່? ນັ້ນ ຈັ່ງຊິນຳໄປສູ່ຜົນໃຫ້ເຮົາ ເຮົາແລ້ວມາຊົມຕັ້ງແຕ່ຜົນຂອງມັນ. ອອນຊອນເຂົາເດ້ ບຸນເຂົາເນາະ ເຂົາສຸກຮັ່ງມັ່ງມີ ໄດ້ຜົວດີ ໄດ້ເມຍດີ ໄດ້ລູກດີ ບຸນເຂົາ ເພິ່ນວ່າ. ອັນນ່າຜົນມັນ ເຫດມັນເປັນຈັ່ງໃດລະ ມັນຈັ່ງນຳໄປສູ່ຜົນນີ້. ເພາະສະນັ້ນ ພະອາຈານຊິສາວທັງເຫດ ບອກທັງຜົນໃຫ້. ໄອ້ບຸນເວົ້າດ້ວຍເຫດ ຄືການທຳຄວາມດີດ້ວຍກາຍ ດ້ວຍວາຈາ ດ້ວຍໃຈ ເຫດໄດ໋ນີ້ນະ. ເວົ້າໂດຍຜົນ ຄືຄວາມສຸກ ສຸກກາຍສຸກໃຈ ຢູ່ດີມີສຸກຫັ້ນນະ ສຸກຮັ່ງມັ່ງມີ. ເວົ້າໂດຍຜົນອັນນະ ເຂົາເຈົ້າ ແລະບາດນີ້ ຫົນທາງ ຫົນທາງທີ່ນຳມາໃຫ້ເກີດບຸນຫັ້ນນະ ເຊິ່ງບຸນ ມັນກໍມີອີກໄດ໋. ທາງນຳມາເຊິ່ງບຸນມີ 10 ຢ່າງພຸ້ນ. ຈຳໄວ້ເດີ ຊິຈຳໄດ້ສອງອັນສາມອັນກໍແລ້ວແຕ່ ແຕ່ຊິເວົ້າໃຫ້ຟັງທຸກຂໍ້. ທາງນຳມາເຊິ່ງບຸນມີ 10 ປະການ. ໜຶ່ງ ທານລະໄມ. ບຸນສຳເລັດໂດຍການທານ ແຕ່ເຮົາມັກຊິວ່າບຸນສຳເລັດໂດຍການໃຫ້ທານ. ຈິງໆ ໃຫ້ຫັ້ນເປັນຄຳແປ ທານຫັ້ນເປັນພາສາບາລີ ທານກໍແປວ່າໃຫ້ຫັ້ນເດ້. ເຮົາກໍເລີຍວ່າການໃຫ້ທານ ເອົາທັງແປທັງບາລີ. ສອງ ພາວະນາໄມ ບຸນສຳເລັດໂດຍການຈະເລີນພາວະນາ. ທານລະໄມ ສີລະໄມ ອັນທີສອງເດີ ເວົ້າຂ້າມ ບຸນສຳເລັດໂດຍການຮັກສາສີນ. ສາມ ພາວະນາໄມ ບຸນສຳເລັດໂດຍການຈະເລີນພາວະນາ. ສີ່ ເວຍຍະວັດຈະໄມ ບຸນສຳເລັດໂດຍການຂົນຂວາຍໃນກິດອັນຊອບ. ຫ້າ ປະຕິທານາໄມ ອະປັດຈະຍະນາໄມ ບຸນສຳເລັດໂດຍການອ່ອນນ້ອມຖ່ອມຕົນ. ຕໍ່ມາອີກຈັກເທົ່າໃດລະ ນັບເອົາ. ປະຕິທານາໄມ ບຸນສຳເລັດໂດຍການໃຫ້ສ່ວນບຸນ. ຕໍ່ມາອີກ ປັດຕານຸໂມທະນາໄມ ບຸນສຳເລັດໂດຍການອະນຸໂມທະນາບຸນ. ເທົ່າໃດລະ? ເຈັດ ແປດ. ບາດນີ້ ທຳມະເທສະນາໄມ ບຸນສຳເລັດດ້ວຍການສະແດງທຳ. ທຳມະສະວະນາໄມ ບຸນສຳເລັດດ້ວຍການຟັງທຳ. ອັນສຸດທ້າຍ ທິດຖຸສຸກຳ ບຸນສຳເລັດດ້ວຍການທຳຄວາມເຫັນໃຫ້ຕົງ ຫຼືວ່າທຳຄວາມເຫັນໃຫ້ຖືກຕ້ອງ. ລວມກັນເປັນ 10 ເນາະ. ອັນນີ້ຄືຫົນທາງນຳມາເຊິ່ງບຸນ ມີ 10 ຢ່າງ. ເອົາ ເລີ່ມຈາກຕົວທີໜຶ່ງ ທານາໄມ ບຸນສຳເລັດດ້ວຍການໃຫ້ທານ. ທານນີ້ແຕກອອກເປັນສາມລະດັບເດີ. ໜຶ່ງ ອາມິດສະທານ ຄືທານຂັ້ນຕ່ຳ. ນີ້ ອາມິດນີ້ ເພິ່ນເອີ້ນອາມິດນີ້ ແບບວັດຖຸສິ່ງຂອງ ຈັບຕ້ອງໄດ້ ສິ່ງພວກນີ້ຈັດເປັນອາມິດ ເຂົ້າໃຈບໍ່? ຄືທານຜົວນີ້ກໍອາມິດຄືກັນ ທານຜົວໄປບວດ ເພາະຜົວກໍເປັນເຫຍື່ອໃຫ້ເມຍເດ້ ເມຍກໍເປັນເຫຍື່ອໃຫ້ຜົວ. ອາມິດນະແປວ່າເຫຍື່ອ ເຂົ້າໃຈ? ຖ້າຄົນກິນກໍເອີ້ນວ່າອາຫານ ຖ້າສັດກິນກໍເອີ້ນວ່າເຫຍື່ອ. ຈິງໆກໍເຫຍື່ອຄືກັນຫັ້ນແຫຼະ ແຕ່ຄັນເວົ້າເຫຍື່ອກັບຄົນ ກໍຄື ໂອ້ຍ ຈັ່ງຄືຕ່ຳໂພດຫັ້ນນະ ເຂົ້າໃຈບໍ່? ອັນນີ້ຄືທານຂັ້ນຕ່ຳ ໃຫ້ອາມິດຫັ້ນນະ ເຂົ້າໃຈລະ? ໃຫ້ເຂົ້ານ້ຳ ໂພຊະນະອາຫານ ເຄື່ອງໃຊ້ຂອງສອຍຕ່າງໆ ຈັດເປັນພວກອາມິດ ຖືວ່າທານຂັ້ນຕ່ຳ. ໃນບາດນີ້ ທານຂັ້ນກາງໆ ສູງຂຶ້ນມາກວ່າອາມິດ ຄືອະໄພຍະທານ ໃຫ້ອະໄພຫັ້ນນະ ເຂົ້າໃຈບໍ່? ຕົວນີ້ໄດ້ບຸນສູງກວ່າໃຫ້ຊຸມນີ້ເດ້ ແຕ່ຄົນເຮົາພັດໃຫ້ຍາກເນາະ ທັງໆທີ່ບໍ່ໄດ້ເສຍເງິນຈັກກີບຫັ້ນນະ. ໂອ້ຍ ໃຫ້ອະໄພເຂົາເຖາະ ບໍ່ເດ້ ຄຽດມາ 10 ປີ ມຶງຢ່າໃຫ້ກູເຫັນໜ້າມຶງເດີ ຍັງຄຽດຢູ່ນະ ເຫັນບໍ່? ໃຫ້ຍາກ. ສູງຂຶ້ນມາກວ່າຫັ້ນອີກ ສູງສຸດຕົວນີ້ ສັບພະທານັງ ທຳມະທານັງ ຊິນາຕິ ຄືໃຫ້ທຳມະເປັນທານ ຊະນະການໃຫ້ທັງປວງນະ. ນີ້ກຳລັງໃຫ້ຢູ່ນີ້ ເຂົ້າໃຈ? ຕົວນີ້ໃຫ້ຍາກໆເດ້ ມັນບໍ່ແມ່ນຊິຫາຍໄດ້ງ່າຍໆ. ຄັນເຮົາບໍ່ໄດ້ຮຽນຮູ້ຫັ້ນນະ ຮຽນຮູ້ແຕ່ເຮົາບໍ່ມີທຳກໍໃຫ້ບໍ່ໄດ້ຄືເກົ່າ ເຂົ້າໃຈບໍ່? ນີ້ ທີນີ້ຍ້ອນມາເຖິງທານອີກ ທານຄືຫຍັງ? ເຮົາຕ້ອງທຳຄວາມເຂົ້າໃຈ ເປັນຫຍັງຈຶ່ງໃຫ້ທານ? ທານເພື່ອຫຍັງ? ແລະຈະທານໂດຍວິທີໃດອີກ? ເອົາ ແຕກອອກມາພີ້ອີກ ທານຄືຫຍັງ? ຄືການໃຫ້ ໃຫ້ປັນສິ່ງຂອງຂອງຕົນໃຫ້ແກ່ຜູ້ອື່ນ. ຄົນທີ່ເລີ່ມໃຫ້ຄົນອື່ນໄດ້ນະ ມັນຈຸດກໍ່ເກີດຄວາມດີແຫຼະ ເຂົ້າໃຈບໍ່? ມັນບໍ່ໄດ້ໃຫ້ໄດ້ງ່າຍໆເດ້ ຄັນຈິດໃຈມັນບໍ່ດີຂຶ້ນມານະ ບໍ່ມີຄວາມເມດຕາ ໃຫ້ບໍ່ໄດ້ ນັ້ນຕາ ນັ້ນ ບາງຄົນມັນກໍບໍ່ໃຫ້ເດ້ ຂີ້ຖີ່ ຂີ້ບໍ່ໃຫ້ໝາກິນ. ທານຄືການໃຫ້ ໃຫ້ປັນສິ່ງຂອງຂອງຕົນໃຫ້ແກ່ຜູ້ອື່ນ. ເປັນຫຍັງຈຶ່ງຕ້ອງໃຫ້ດ້ວຍ? ເອົາ ຕ້ອງຖາມເຂົ້າໄປ ຂອງເຮົານີ້ນະ ເປັນຫຍັງຕ້ອງໃຫ້ຜູ້ອື່ນດ້ວຍ? ເຫັນແດ່ ໃຫ້ເພື່ອຊິໄດ້ສະຫຼະຄວາມຂີ້ສະໜີ່ໜຽວແໜ້ນອອກຈາກຈິດຈາກໃຈຫັ້ນນະ. ເຂົ້າໃຈບໍ່? ຄັນເຮົາໃຫ້ສ່ຳນີ້ບໍ່ໄດ້ແລ້ວ ແຮງໃນເລີຍ. ໂລກນີ້ຫັ້ນມັນມີຜູ້ໃຫ້ ມັນຈຶ່ງຢູ່ກັນໄດ້ຫັ້ນນະ ເຂົ້າໃຈບໍ່? ຄັນມີແຕ່ຜູ້ເອົາ ມັນຊິກິນກັນນະ ແມ່ນແຕ່ວ່າ ແມ່ນບໍ່? ມັນຊິຢູ່ນຳກັນໄດ້ຈັ່ງໃດເດນະ? ຈ້ອງແຕ່ຊິເອົາຂອງກັນ ເຂົ້າໃຈບໍ່? ຍ້ອນວ່າມັນມີຜູ້ໃຫ້ແຫຼະ ມັນຈັ່ງຄ່ອຍຢູ່ເຢັນແດ່. ແລະໃຫ້ເພື່ອຫຍັງ? ສັ່ງສົມຄຸນງາມຄວາມດີ ໃຫ້ເພື່ອຊິເປັນໂພຄະຊັບ. ບຸກຄົນຜູ້ໃດບໍ່ໃຫ້ທານ ບໍ່ເຄີຍໃຫ້ທານ ຂີ້ຖີ່ ຂີ້ສະໜີ່ໜຽວແໜ້ນຫັ້ນນະ ເກີດຂຶ້ນມາກໍລຳບາກຢູ່ແລ້ວ ຫາກິນຝືດເຄືອງ. ບໍ່ແມ່ນແຕ່ຄົນເດ້ ພະກໍຄືກັນ ບໍ່ມີເດ້ບາລະມີ. ແມ້ກະທັ່ງເຮົາຢູ່ຜູ້ດຽວຍັງບໍ່ກຸ້ມປາກພະຫັ້ນນະ. ເພາະຫຍັງ? ໃຫ້ຄິດໂລດວ່າ ໂອ້ ເຮົາຄືຊິບໍ່ເຄີຍໃຫ້ແຕ່ຊາດກ່ອນ ເຂົ້າໃຈບໍ່? ໂຍມກໍບໍ່ສັດທາ ແລ້ວບໍ່ມີຜູ້ໃດຢາກໃຫ້ເຮົາຫັ້ນນະ ເຂົ້າໃຈບໍ່? ແຕ່ຜູ້ເຄີຍໃຫ້ບາດນີ້ ບໍ່ອຶດ. ບໍ່ ຂ້ອຍມາຢູ່ຫັ້ນ ໃຫ້ໄດ້ເຫັນວັດຂ້ອຍ ອຶດບໍ່ ພວກເຈົ້າວ່າໄປໃນວັດຂ້ອຍ ມີທຸກຢ່າງເລີຍ ແມ່ນແຕ່ວ່າ ແນ່ ເປັນຫຍັງ? ຂ້ອຍເຄີຍໃຫ້ ພະມານຳຂ້ອຍນີ້ມັນຍັງໜ້ອຍ ອັນນີ້ນະ ຫຼັກຮ້ອຍ ພວກຂ້ອຍກໍລ້ຽງໄດ້ ໂຍມອີກ ແຕ່ກ່ອນມາຮອດ 400 ຂ້ອຍລ້ຽງໄດ້ນະ. ເປັນຫຍັງ? ຂ້ອຍເຄີຍໃຫ້. ຄັນຂ້ອຍຕ້ອງການຫຍັງ ຮ້ອນຫົວເທວະດາເລີຍແຫຼະບາດ ເພາະຫຍັງ? ຂ້ອຍເຄີຍໃຫ້ເດ້ ເຂົ້າໃຈບໍ່? ເທວະດາກໍໄປດົນຈິດດົນໃຈເຂົາເຈົ້າໄດ້ບາດນີ້. ຄືງານເດ້ ງານປີນີ້ ງານປະຕິບັດແລ້ວໄປ 10 ມື້ ແມ່ຄົວຈົນຊິຕົກງານ ເຂົາເຈົ້າເໝົາເບິດ ໄປສັນຢູ່ບ້ານເຂົາເຈົ້າ. ເອົາພະນີ້ ເອົາທັງພະທັງແມ່ອອກໄດ໋ ແມ່ຊີນີ້ນະ ມາເອົາລົດບັສພຸ້ນມາໃສ່ເອົາເລີຍ ໄປສັນຢູ່ບ້ານເຂົາເຈົ້ານະ. ສະແດງວ່າຮ້ອນຫົວເທວະດາ ແມ່ນບໍ່? ເຂົາເຈົ້າຢາກໄດ້ບຸນຫັ້ນນະ ເທວະດາໄປສິງສະຖິດຈິດໃຈ ໂອ້ຍ ຢູ່ບໍ່ໄດ້ ກິນບໍ່ເປັນ ຢາກເຮັດ ເຫັນບໍ່? ຫຼັງຈາກເບິດຫັ້ນແຫຼະ ຍັງໂທມາອີກຢູ່ ຍັງອີກຢູ່ບໍ່? ເບິດແລ້ວ ກໍເລີຍປີໜ້າ ບັດໜ້າ ກໍເລີຍວ່າ ເຂົາເຈົ້າຢາກໄດ້ຫັ້ນນະ ຢາກໄດ້ພະ ໄປສັນທີ່ບ້ານ. ເຫັນບໍ່? ສະແດງວ່າເຮົາເຄີຍໃຫ້ໄວ້ແຕ່ກີ້ຫັ້ນນະ ມັນຈັ່ງມີ. ຄັນບໍ່ເຄີຍໃຫ້ແລ້ວ ແລ້ວຊາດ ເຂົາກໍບໍ່ຄິດຢາກໃຫ້ເຮົາອີກ ເພາະເຂົາບໍ່ສັດທາເດ້. ຈັ່ງຊັ້ນເດ້ ມີພະອົງໜຶ່ງແຕ່ກີ້ ຊື່ລາວວ່າໂລສະກະຕິດສະ ສວຍໆ ຕັ້ງແຕ່ລາວເກີດມາ ໄປເກີດກໍຍັງໄປເກີດຢູ່ໃນທ້ອງຄົນຂໍທານ. ເບິ່ງດູຄວາມສວຍ ໄປເກີດໃນກຸ່ມຄົນຂໍທານ. ປະເທດອິນເດຍຂໍທານຫຼາຍໆເດ້. ກໍຊິນັບລວມກັນເບິດປະເທດ ຄືຊິໄດ້ຢູ່ 100 ລ້ານຄົນຂໍທານນະ. ປານນັ້ນຜູ້ໃດເປັນໝູ່ບ້ານພຸ້ນ. ຄັນເຮົາຜ່ານໄປ ມັນມາຂໍເຫັນສອງສາມຄົນມານີ້ ມັນຊວນກັນມາເບິດເລີຍ ເອີ້ນກັນມາເດ້ນີ້. ຈັກມັນຂໍຫຼືມັນປຸ້ນເອົາແຫຼະ ຫຍຸ້ງຍັງຫຍຸ້ງຍັງໃສ່ເລີຍ. ທີນີ້ໂລສະກາຕິສາຫັ້ນໄປເກີດຢູ່ໃນທ້ອງຄົນຂໍທານ. ພຽງຕັ້ງແຕ່ລາວໄປປະຕິສົນທິຢູ່ໃນທ້ອງ ເຮັດໃຫ້ໝູ່ຜູ້ຂໍທານນຳກັນຊວຍເບິດໝູ່. ເບິ່ງດູ ຄວາມຂີ້ສະແໜງມັນນຳປານນັ້ນພຸ້ນໃດ ຈາກຄວາມຂີ້ຖີ່. ບາດນີ້ ຕໍ່ມາໂລດ ເຂົາກໍຢູ່ແບບລຳບາກແຫຼະ. ເອີ ໃນໝູ່ກຸ່ມຄົນເຮົານີ້ ຈັກວ່າມີຄົນກາລະກິນີບໍ່ຈັກ ວ່າຊັ້ນເດ້. ແຕ່ເກົ່າກໍຂໍທານກໍຍັງໄດ້ຢູ່ ພໍໝານຢູ່ ບັດນີ້ມັນເປັນຫຍັງ ວ່າຊັ້ນເດ້. ກໍເລີຍຈົກສະຫຼາກ ຈົກສະຫຼາກ ອັນຜູ້ໃດຖືກອັນສະຫຼາກກາລະກິນີນັ້ນ ຊິໄດ້ໄລ່ໜີເຂົາອອກຈາກໝູ່. ທຳອິດກໍແບ່ງເຄິ່ງ ແບ່ງເຄິ່ງ ມັນຖືກກຸ່ມນີ້ຈັບອອກກ່ອນນະ ເອົາກຸ່ມນີ້ແບ່ງເຄິ່ງອີກ ຈັບອີກ ມັນຖືກກຸ່ມນີ້ອີກ ໄລ່ໄປໄລ່ໄປຈົນມາຮອດອີນາຍແມ່ມ່ານຫັ້ນນະ. ເຂົາກໍເລີຍໃຫ້ລາວໜີ ຢູ່ນຳໝູ່ບໍ່ໄດ້ ຊວຍ. ເຂົາໄປຂໍກິນຕາເຫຼືອງໆຈ່ອຍໆ ເຮັດຈັ່ງໃດບາດນີ້ ອອກລູກບາດນີ້ ອອກລູກມາ ອຸ້ມລູກໄປຂໍທານ ຊວຍ ບໍ່ໄດ້ໂລດ ຄັນອຸ້ມໝໍນ້ອຍໆນີ້ໄປນຳ ປາມຖິ້ມໄວ້ຢູ່ຫັ້ນແຫຼະ ພັດໄດ້. ຄັນຕໍ່ມາກໍມັນກໍໃຫຍ່ພໍໄປເປັນ ແມ່ໄລ່ໜີ ໄປຊະ ເອົາກະເບື້ອງຂາດຫັ້ນ ເອົ້າ ນີ້ມໍລະດົກ ມຶງໄປຫາຂໍກິນບາດນີ້ ກູເມື່ອຍລ້ຽງມຶງແລ້ວ ມຶງຊວຍກະດອກກະເດຍ. ໄປແລ້ວບາດນີ້ ພໍບໍ່ມີພໍ່ບໍ່ມີແມ່ລະ ໄປຫາຂໍ ຂໍກໍບໍ່ມີຜູ້ໃດໃຫ້ເດ້ ເຂົາກໍບໍ່ໄດ້ສົນຫັ້ນນະ. ວັນດີຄືນດີໄປນັ່ງເກັບກິນເຂົ້າຢູ່ໃນ ຄັນແມ່ນວ່າບ້ານເຮົາກໍຢູ່ປາຍຊານເນາະ ເຂົາກິນເຂົ້າແລ້ວ ແລ້ວເຂົາລ້າງຖ້ວຍ ແລ້ວສາດລົງໄປ ແລ້ວມັນໄປຄ້າງຢູ່ໃນໃບຫຍ້ານະ ກໍເກັບກິນທີລະເມັດ. ຍາທ່ານສາລີບຸດໄປບິນທະບາດ ເພິ່ນໄປເຫັນບັກນ້ອຍໆນັ່ງ ມັນເຮັດຫຍັງວະບັກນີ້ວະ ເຮັດຫຍັງຫຳ ວ່າຊັ້ນ ເກັບກິນເຂົ້າ ມັນວ່າ ເອົ້າ ຄືມາກິນຈັ່ງຊີ້ຊະ ພໍ່ແມ່ບໍ່ໄປໃສ ແມ່ບໍ່ມີ ພໍ່ບໍ່ມີ ວ່າຊັ້ນ. ຫວາຍ ເພິ່ນກໍເລີຍ ໄປບໍ່ ໄປຢູ່ນຳຍາທ່ານ ແລ່ນລິບໆນຳຫຼັງຍາທ່ານສາລີບຸດເລີຍ. ໄປເປັນສັງກະລີນ້ອຍ ດຸ ໃຊ້ຈັ່ງໃດກໍໄດ້ວຽກ. ຕໍ່ມາເພິ່ນເລີຍເມດຕາ ເພິ່ນບວດໃຫ້ເປັນຈົວນ້ອຍ ເກີດເລື່ອງເລີຍມື້ນະ ໄປບິນທະບາດຊວຍເບິດໝູ່ຈົວ ເອົາຕິ ໂອ້ຍເນາະ ເຂົາກໍງົງແຫຼະ ຄົນເຄີຍໃສ່ບາດກໍນອນບໍ່ຕື່ນ ເອົາແລ້ວ ຄົນເຄີຍໃສ່ກໍໄປວຽກເບິດ. ອ້າວ ມັນເປັນຫຍັງມື້ນີ້ ເມືອງສາວັດຖີ ມີແຕ່ຄົນໃຈບຸນຫັ້ນນະ ເປັນຫຍັງຄືບໍ່ໃສ່ບາດມື້ນີ້? ໄປມື້ໃໝ່ ຄົນໃສ່ ແຕ່ວ່າມາຮອດລາວຫັ້ນເຂົາບໍ່ເຫັນ ລາວເອົາບາດໃສ່ ເຂົາຂ້າມໄປໃສ່ຜູ້ທັນພຸ້ນ ເອົາແລ້ວ ໃຜກໍບໍ່ເຫັນຫັ້ນນະ. ກຳມັນບັງຕາໄວ້ປານພຸ້ນໃດ ແຕ່ມັນຊວຍກັນຫຍັງວະ. ບາດນີ້ມາໝູ່ກໍປັນໃຫ້ ເອົາເຂົ້າໃຫ້ ອາຫານໃຫ້ ແລ້ວກໍສັນ ສັນສອງສາມຄຳເບິດລະ ຫຍິບໄປນີ້ກໍເຫີຍໄປນຳອາກາດເລີຍ ຄວາມຊວຍ ເບິ່ງດູ. ສັງເກດບໍ່ ຍາມເຮົາທຸກເຮົາຍາກແມ່ອອກ ຜູ້ເຖົ້າເພິ່ນວ່າ ມັນອຶດແລ້ວມັນຢາກ ເພິ່ນວ່າ ມັນທຸກແລ້ວມັນຍາກ ຄັນບໍ່ອຶດແລ້ວບໍ່ຢາກ ຄັນບໍ່ທຸກແລ້ວບໍ່ຍາກ ແມ່ນຢູ່ບໍ່? ຄັນອຶດແລ້ວຢາກໄປເບິດທຸກແນວ ແລ້ວຂ້ອຍເຄີຍອຶດໃດ ຂ້ອຍກໍເກີດມາຊວຍຄືກັນເດີ ເກືອບມັນສ່ຳໂລສະກະ ແຕ່ກໍເກີດຢູ່ໃນເມືອງສະຫວັນນີ້ ຄົນໃນເມືອງໃດຂ້ອຍ ເຫັນບໍ່ໜ້າຕາຂ້ອຍຈັ່ງດີແດ່ ພຸ້ນລະ ຍ້ອງເອົາແລ້ວເນາະ. ບາດນີ້ ເຂົາປົດປ່ອຍປີ 1975 ເນາະ ບ້ານແຕກສະແຫຼຂາດເດ້ ບາດນີ້ເຂົາຈັບເນາະ ພໍ່ເພິ່ນເປັນອັນນາຍໃນຫັ້ນນະ ນາຍກໍນາຍບໍ່ໃຫຍ່ດອກ ນາຍນ້ອຍໆ ແລ້ວເຂົາຈັບເບິດຫັ້ນຕິ ພໍ່ກໍປົບໄປຈີນພຸ້ນ ໄປຢູ່ນຳຕາກອງແລພຸ້ນ ລູກກໍໜີມາຢູ່ບ້ານແມ່ລະບາດ ທາງບ້ານນອກ ຄວາມຊວຍແມ່ໃຫຍ່ເອີຍ. ເມື່ອຮອດບ້ານ ປົກກະຕິເພິ່ນກໍຢູ່ດີເຢັນເປັນສຸກຢູ່ ມີງົວຄວາຍປາຍເຂົາໄຮ່ນາຕາກ້າ ບັດຂ້ອຍເມືອພັດຕາຍດັບເບິດ ອັນງົວຫັ້ນກັບຄວາຍຫັ້ນກໍຕາຍເບິດຄອກເລີຍ. ເຮັດຈັ່ງໃດບາດນີ້ ຕ້ອງໄປຢືມງົວຄວາຍເຂົາມາໄຖນາເດ້ບາດນີ້ ເຂົາພັດເອົາເຂົ້ານຳເດ້ບາດນີ້ ອັນພວກເອົາໃຫ້ກໍຂີ້ຖີ່ ຈັ່ງແມ່ນແລ້ງນ້ຳໃຈ ເອົາງົວຄວາຍໂຕຂີ້ດື້ໆນະ ບໍ່ເປັນນານະ ມາໃຫ້ເຮົານະ ເຮົາກໍມາແອບແພງແລ້ວ ບໍ່ເຄີຍມີຄວາຍເນາະ ມັນຫາກໍຮູ້ ເຮົາກໍເປັນ ພັດເອົາເມືອແຫຼະ ພັດເອົາໂຕໃໝ່ບັກຂີ້ດື້ໆມາໃຫ້ເຮົາອີກແລ້ວ ໂອ້ຍ ແຖມເອົາເຂົ້າພ້ອມເດ້. ນັ້ນແຫຼະຄືຄວາມຊວຍ ເໝືອນຟ້າແຊ່ງແຜ່ນດິນສາບ. ທີນີ້ໂລສະກະກໍເຊັ່ນກັນ ກິນເຂົ້ານະ ແຕ່ເກີດມານະບໍ່ຮູ້ຄຳວ່າອີ່ມເລີຍ. ເອົ້າ ຈັກມັນເປັນແນວໃດອີ່ມນະ ພວກເຮົາຮູ້ເດ້ເນາະ ມັນບໍ່ໄດ້ຢາກໄດ້ຄັນອີ່ມເນາະ ແມ່ນບໍ່? ລາວຫັ້ນຢາກຕະຫຼອດ ມັນຫາກເບິດກ່ອນ. ເອົາຕິ ຢູ່ຕໍ່ມາ ຕໍ່ມາ ຈົນໄດ້ບວດເປັນຍາຄູ. ຍາຄູປະຕິບັດທຳຈົນເປັນພະອໍລະຫັນພຸ້ນເດ້ບາດນີ້. ແຕ່ວ່າໄປບິນທະບາດກໍຊວຍຄືເກົ່າ ອໍລະຫັນກໍອໍລະຫັນຂີ້ຊວຍຄືກັນບາດ ບໍ່ແມ່ນອໍລະຫັນແລ້ວຊິມີເບິດ ບໍ່ແມ່ນເດ້ ຊວຍຄືເກົ່າ. ສຸດທ້າຍ ຈົນຮອດວັນສຸດທ້າຍລາວຊິນິບພານແລ້ວ ຍາທ່ານສາລີບຸດກໍເລີຍມາພິຈາລະນາເຫັນ ເອີ ເນາະ ລູກສິດເຮົານີ້ບໍ່ເຄີຍອີ່ມຈັກເທື່ອເນາະ ລາວຊິດັບຂັນແລ້ວນີ້ ເບິ່ງຊິໃຫ້ລາວອີ່ມຈັກມື້ເບິ່ງ. ໄປບິນທະບາດມາກໍມາສັນ ສັນແລ້ວພັດນັ່ງໂຈໂລຢູ່ ເປັນຫຍັງຄືເຊົາລະ ມັນເບິດແລ້ວ. ອ້າວ ມັນບັກຫຼາຍໆ ຄືເບິດອີກແລ້ວ ຈັກແລ້ວ ລາວຫຍິບໄປສອງສາມບາດ ມັນເຫີຍໄປເລີຍນຳອາກາດຫັ້ນນະ. ຍາທ່ານສາລີບຸດວ່າ ເຈົ້າຖ້າຢູ່ນີ້ເດີ ເຈົ້າຢ່າໄປ ຢ່າໄປນຳຂ້ອຍ ຂ້ອຍຊິໄປບິນທະບາດ ມັນຊິຊວຍ. ກໍໄປບິນທະບາດມາອີກລອບສອງ ເອົາມາໃຫ້ສັນ ລາວກໍມື ລາວກໍຊ່ວງຊິຈັບບາດ ຢ່າຈັບເຈົ້າຫັ້ນ ຄັນຈັບແລ້ວມັນຊິເບິດໄປອີກໃນບາດ ຂ້ອຍຊິຈົ່ມໄວ້ນີ້ ເຈົ້າສັນເບິ່ງດູວ່າມັນຄືຊວຍ. ຍາທ່ານສາລີບຸດ ພະອໍລະຫັນພຸ້ນເນາະ ຈົ່ມໄວ້ໃຫ້ ລາວກໍສັນ ສັນໄປສັນກໍຊຶ້ງ ຊາບຊຶ້ງນ້ຳໃຈຄູບາອາຈານນະ. ເພິ່ນ ໂອ້ ຄືມີຄວາມເມດຕາແທ້ນະ ເກັບເຮົາມາລ້ຽງຕັ້ງແຕ່ນ້ອຍໆ ຕີນທໍ່ຝາຫອຍ ຕັ້ງແຕ່ນ້ອຍຈົນໃຫຍ່ ລ້ຽງທັງກາຍ ລ້ຽງທັງໃຈ ຈົນໄດ້ອະມະຕະທຳ ຊາບຊຶ້ງເລີຍ. ສັນໄປສັນມາພັດອີ່ມ ເຮີ ລາວວ່າ ອີ່ມນີ້ພັດບໍ່ຢາກເນາະ ລາວ ບໍ່ເຄີຍຈັກເທື່ອເກີດມານັ້ນ ອີ່ມນີ້ພັດບໍ່ຢາກເນາະ ລາວ ອັດສະຈັນ ລາວວ່າ ລາວບໍ່ເຄີຍ ມັນພັດບໍ່ຢາກເນາະ ຄັນວ່າອີ່ມນີ້ເນາະ ແຕ່ກີ້ມີແຕ່ຢາກຕະຫຼອດ. ຕາຍຊ້ຳ ກິນອີ່ມເທື່ອດຽວກໍຕາຍເລີຍ ໃຫ້ຜ່ານເລີຍ. ຍາຄູກໍຊາກັນແລ້ວເວົ້າກັນສະນັ້ນ ໂອ້ ເປັນຕາງຶດເນາະ ພະອົງນີ້ແປກເວີຍ ພະຂີ້ຊວຍ. ພະພຸດທະເຈົ້າເພິ່ນສະເດັດມາ ຄັນແມ່ນເວົ້າພາສາບ້ານເຮົາກໍແມ່ນພວກເຈົ້າເວົ້າຫຍັງກັນຫັ້ນນະ. ໂອ້ຍ ຂ້ານ້ອຍ ອັນ ອັດສະຈັນ ອະພຸຕັງພັນເຕ ອັດສະລິຍັງພັນເຕ ເປັນຕາງຶດ ໄດ້ງຶດພະອັນນີ້ ໂລສະກະນີ້ ສັນຫຍັງກໍບໍ່ເຄີຍຮູ້ຄຳວ່າອີ່ມ ອີ່ມເທື່ອດຽວພັດຕາຍຊ້ຳ. ພະພຸດທະເຈົ້າກໍເລີຍເທດໃຫ້ຟັງ ພວກເຈົ້າຢາກຮູ້ບໍ່ ລາວທຳກຳອີ່ຫຍັງໄວ້ ບຸບພະກຳແຕ່ກ່ອນ ຢາກຮູ້ ຂ້ານ້ອຍ ດຽວຂ້ອຍຊິເລົ່າໃຫ້ຟັງ ເພິ່ນວ່າ ຍ້ອນຄືນຫຼັງໄປ ສາສະໜາພະພຸດທະເຈົ້າອົງກ່ອນໆພຸ້ນ ພະພຸດທະເຈົ້າກັດສະປະ ໃນສາສະໜາພະພຸດທະເຈົ້າກັດສະປະອາຍຸ 20,000 ປີ ຄົນໃນຍຸກສະໄໝນັ້ນ ພະອັນໂລສະກະຫັ້ນ ລາວເກີດຮ່ວມສາສະໜາພະພຸດທະເຈົ້າກັດສະປະ ລາວໄດ້ບວດ 10,000 ພັນສາພຸ້ນ ແຕ່ເປັນພະຂີ້ຖີ່. ເພິ່ນບວດມາຫັ້ນ ຢູ່ ລາວກໍຢູ່ວັດບ້ານຂອງລາວ ອັນແຄມບ້ານນະ ວັດປ່າ ແຕ່ກ່ອນມັນຊິຢູ່ ຢາກຢູ່ປ່າລະວັດ ລາວເປັນເຈົ້າອາລະວາດຢູ່ຫັ້ນເດ້. ວັນດີຄືນດີມີພະອະລິຍະບຸກຄົນຈອນໄປ ແລ້ວໄປຂໍພັກນຳຊົ່ວຄາວດອກ. ພໍດີມື້ເຊົ້າມາແລ້ວອອກໄປບິນທະບາດນຳກັນ ອອກໄປແລ້ວຍາດໂຍມເຫັນພັດເກີດຄວາມເຫຼື້ອມໃສເນາະ ໂອ້ຍ ອາຈານ ວ່າຊັ້ນ ອັນນິມົນມາແຕ່ໃສຂ້ານ້ອຍ ວ່າຊັ້ນ ອັນບໍ່ໄປບິນບາດກະຢ່າ ຂ້ານ້ອຍຢາກທຳບຸນພໍດີ ນິມົນເຂົ້າໄປສັນທີ່ບ້ານຂ້ານ້ອຍ ວ່າຊັ້ນ ອັນຍາຄູເຮົາກະນິມົນນຳກັນ. ເຮີ ຍາຄູເຮົາເລີ່ມບໍ່ພໍໃຈແລ້ວ ລາວວ່າ ກູຢູ່ນີ້ມານານແລ້ວ ມັນຄືບໍ່ມົນກູຫັ້ນນະ ເຫັນພະອົງນີ້ມາມົນ ເລີ່ມຫວງແກ້ວແລ້ວ ບາດເລີ່ມຫວງແກ້ວແລ້ວ ໃຈບໍ່ດີແລ້ວ ກໍເລີຍໄປສັນ ສັນແລ້ວຈົບເນາະ ແມ່ອອກວ່າ ອັນອາຈານ ອັນນິມົນ ມື້ອື່ນກໍນິມົນມາສັນບ້ານຂ້ານ້ອຍອີກເດີ ຂ້ານ້ອຍຢາກທຳບຸນນີ້ແຫຼະ ລາວວ່າ ແລ້ວຍາຄູເຮົາກໍນິມົນນຳກັນ. ເອົາລະ ຍາຄູເຮົາບໍ່ພໍໃຈອີກແລ້ວບາດນີ້ ມົນນຳຫຼັງເວີຍ ລາວຫວງແກ້ວຢູ່ແລ້ວ ຂີ້ຖີ່ຫັ້ນນະ. ນອນບໍ່ຫຼັບເລີຍບາດນີ້ ຄິດຢູ່ຫ້ອມໆຢູ່ ວ່າຄັນເພິ່ນນີ້ຢູ່ນີ້ເບິດແລ້ວ ເຮົາ ມັນມາຫງຳເຮົາຫັ້ນນະ. ລາວກໍບໍ່ພໍໃຈ ຄິດຊິເຮັດແນວໃດລາວຊິໜີຫັ້ນນະ. ຄິດບໍ່ດີ. ແທ້ແລ້ວ ລາວຮູ້ແລ້ວ ລາວຮູ້ແນວຄິດເພິ່ນເດ້ ຮູ້ວາລະຈິດເພິ່ນ ລາວລັກໜີກໍຄືນເລີຍ ບໍ່ບອກເລີຍ. ຄັນຢູ່ດົນລາວຊິບາບຫຼາຍຫັ້ນນະ ໜີເລີຍ. ເພິ່ນຍັງບໍ່ຮູ້ວ່າລາວໜີ ຍັງຄິດບໍ່ດີຕໍ່ລາວຢູ່ເດ້. ນອນບໍ່ຫຼັບເບິດຄືນ. ພໍດີມັນແຈ້ງອອກມາແລ້ວ ຈັບໄມ້ຊິຕີລະຄັງ ກໍຢ້ານມັນດັງ ຢ້ານລາວຕື່ນ ເພິ່ນຂີ້ຖີ່ຫາ ກໍເລີຍເອົາເລັບດີດເອົາ ດີດລະຄັງ ມັນຊິດັງບໍ່ເລັບ ແລ້ວກໍໄປ. ໄປຮອດເຮືອນແມ່ອອກ ແມ່ອອກວ່າ ເອົ້າ ຄູບາ ໃສລະອາຈານຜູ້ເພິ່ນມານຳນະ ເພິ່ນໄປໃສ? ໂອ້ຍ ເພິ່ນວ່າໃສ່ຮ້າຍລາວແລ້ວໄດ໋ບາດ ກິນອາຫານດີ ນອນກິ້ງໄປກິ້ງມາຄືໝູນີ້ພຸ້ນນະ ຕີລະຄັງຂັບເບິດດົງກໍບໍ່ຕື່ນ ເພິ່ນວ່າຊິໄດ້ ແທ້ເພິ່ນຊິໄດ້ຕີຕາຍຫຍັງ? ນັ້ນແຫຼະ ປະທຸດສະຮ້າຍຄົນອື່ນ ເຫັນບໍ່? ແມ່ອອກປະທຸ ແມ່ອອກລາວສັງເກດເບິ່ງ ຍາຄູເຮົານີ້ຫວງແກ້ວແລ້ວ ລາວຄິດໃນໃຈເດ້. ລາວກໍບໍ່ປາກ ເພິ່ນກໍສັນ ສັນແລ້ວ ລາວວ່າ ອັນ ຄູບາ ຂ້ານ້ອຍຂໍບາດແດ່ ຂ້ານ້ອຍຢາກເອົາອາຫານຝາກໃຫ້ອາຈານ ເພິ່ນບໍ່ໄດ້ມາ ຫາລາງເທື່ອເພິ່ນບໍ່ສະບາຍບໍ່ຈັກ ລາວເພິ່ນເວົ້າເປັນຫັ້ນນະ. ຂ້ານ້ອຍກໍຢາກທຳບຸນນີ້ແລ້ວ ທຳນຳອັນຍາແດ່ ທຳນຳເພິ່ນແດ່ ລາວວ່າ ຄັນມັນແລ້ງກໍຊິໄດ້ທົ່ງນາຫຼົງ ຄັນມັນຖ້ວມກໍຊິໄດ້ທົ່ງນາໂນນ ລາວເພິ່ນເວົ້າເປັນ ເຮັດບຸນຈົງລອງ ເພິ່ນກໍບໍ່ພໍໃຈ ໜ້າເຄັ່ງຕຶງຢູ່ ລາວເອົາບາດໄປ ແລ້ວເອົາອາຫານໃສ່ ເອົາຝາກມາໃຫ້ເພິ່ນ ເພິ່ນກໍພາຍບາດມາຄິດບໍ່ດີແລ້ວເດ້ ມາ ຄັນກູເມືອໃຫ້ເຈົ້າແຕກນີ້ບໍ່ໜີດອກ ເພິ່ນບໍ່ໄດ້ເວົ້າແນວນີ້ ຂ້ອຍຕື່ມເອົາໂຕນີ້ ເພິ່ນຄິດບໍ່ດີຫັ້ນນາ ຄັນເອົາເມືອໃຫ້ສັນນີ້ຄືຊິບໍ່ໜີດອກ ຖອກລົງຄັນນາເລີຍ ເອົາເຟືອງຖົມໄຟຈູດ ບໍ່ຕ້ອງກິນຫົວມັນດອກ ຄັນແມ່ນວ່າເວົ້ານະ ເພິ່ນລະບາບອັນນັ້ນ ເຫັນບໍ່ ມັນໄໝ້ເພິ່ນ ມັນແຫ້ງແລ້ງ ຂະໜາດຫຍິບເອົາຊື່ໆ ມັນຍັງຫາຍໄປເລີຍ ເຂົ້າໃຈບໍ່? ເປັນກຳບັງຕາເຂົາອີກ ເຂົາຊິໃສ່ບາດນີ້ແທ້ໆ ເຂົາຍັງບໍ່ເຫັນບາດ ລາວຄິດວ່າ ຄວາມແຫ້ງແລ້ງຂອງຈິດໃຈມັນປານນັ້ນພຸ້ນເດ້. ເພິ່ນພັດໄປບຽດບຽນບຸກຄົນຜູ້ທີ່ມີທຳດ້ວຍຫັ້ນນະ ອັນນັ້ນກໍບາບໜັກຊະແລ້ວນະ ຕາຍຈາກຊາດນັ້ນໄປຕົກນະລົກ. ຫຼັງຈາກກັບເມືອຮອດວັດ ລາວກໍບໍ່ເຫັນ ລາວໜີແລ້ວ ລາວກໍຄິດໄດ້ ຄິດໄດ້ກໍບໍ່ເຫັນ ຊັ້ນຢາກໄປຂໍຂະມາກໍບໍ່ໄດ້ບາດນີ້ ຫັ້ນນະ ແມ່ນແຫຼະ ຕາຍຈາກຊາດນັ້ນລະໄປຕົກນະລົກໝົກໄໝ້ ເອີ້ນນະລົກ ວຽນວ່າຍຕາຍເກີດນະ ສຸດທ້າຍໄດ້ມາເກີດ ມາເກີດເປັນໝາ 500 ຊາດ ບໍ່ອີ່ມຈັກເທື່ອກິນນັ້ນ ໝາມີແຕ່ໝາຫຼົງເຈົ້າຂອງ ເບິ່ງດູ ເປັນໝາຍັງອາພັບ ຊາດສຸດທ້າຍຂອງໝາຫັ້ນນະ ຊາດທີ 500 ນະ ໄດ້ຍ້ອນຄົນຂີ້ເມົາ ມັນເມົາຍ່າງຂາຕົບຕະກະແຕນມາປະລົ້ມ ແອະ ຮາກແຕກອອກໃນຫົນທາງຫັ້ນ ໝາໂຕນັ້ນກໍກິນຮາກອີ່ມ ເມົາຮາກຕາຍຊ້ຳບາດ ອີ່ມເທື່ອດຽວ ເກີດເປັນໝາ 500 ຊາດນະ ສຳພໍເຂົາວ່າກິນເພື່ອໝາເນາະ ເມົາຮາກທີ່ມັນຕາຍ ຕາຍ ຫຼັງຈາກຫັ້ນໄປເກີດເປັນຍັກອີກ 500 ຊາດ ໄດ້ອີ່ມເທື່ອດຽວ ຊາດສຸດທ້າຍຂອງຍັກ ໄປກິນສາຍແຮ່ຂອງຄົນອອກລູກ ເຂົາເລີຍເອົາໄປຝັງໄວ້ ເພິ່ນເລີຍຈອບໄປກິນ ກິນອີ່ມແລ້ວກໍຕາຍ ຊາດທີ 500 ຕາຍແລ້ວມາເກີດເປັນຄົນບາດນີ້ 500 ຊາດ ເກີດເປັນແຕ່ລູກຄົນຂໍທານບາດນີ້ ບໍ່ອີ່ມຈັກເທື່ອ ໄດ້ອີ່ມຊາດສຸດທ້າຍ ໄດ້ທີ່ລາວເປັນພະອໍລະຫັນນະ ແລ້ວກໍຕາຍ ເຫັນບໍ່? ນັ້ນແຫຼະ ນັ້ນແຫຼະວິບາກກຳ ເປັນຈັ່ງໃດບາດ ເປັນຫຍັງເຮົາຈັ່ງໃຫ້ທານ ເຮົາທານເພື່ອຫຍັງລະ? ຮະ ນັ້ນແຫຼະ ກັນໄວ້ຫັ້ນນາ ເພື່ອເໜືອໃຫ້ຕົກໃຕ້ ເບິດແຮງພໍດີຖ້າ ຟ້າບໍ່ເຂົ້າຟັນເຈິ້ມໄວ້ແຕ່ໄກ ເຮົາສັ່ງສົມສະບຽງຄືການໃຫ້ທານນັ້ນ ເພິ່ນວ່າ ເຮົາຊິທ່ຽວທາງເວິ້ງໃຫ້ຫາຮົ່ມບັງຫົວ ຄັນຊິໄປທາງໄກໄຖ່ຖົງໃຫ້ມີພ້ອມ ແມ່ນຊິໄກຍາວເຍີນ ພາວະນາຕັກນ້ຳໃສ່ ໄກປານໃດກໍບໍ່ຢ້ານ ທິງບັ້ງໄດ້ຕື່ມເຕັມ ບັ້ງບໍ່ໄດ້ຕື່ມນ້ຳ ບຸນຊິຂາດເຂີນບົກ ເດີນບໍ່ເຖິງທາງໄກ ໄຖ່ຖົງກະບົດກ້ຽງ ທານບໍ່ມີພໍໜ້ອຍ ພາວະນາກະບໍ່ມີ ສິນບໍ່ມີພໍໜ້ອຍ ພາວະນາຕໍ່ຂ້ອຍ ບຸນຊິໄດ້ບ່ອນຈັ່ງໃດ ກັນໄວ້ ອັນນີ້ນະ ເຮົາໄດ້ທຳບຸນໄວ້ເປັນສະບຽງ ເຂົາເຈົ້າໃຫ້ທານນະ ມັນເປັນໂພຄະຊັບ ເຂົ້າໃຈບໍ່? ເຮົາຍັງຊິທ່ອງທ່ຽວໃນວັດຕະສົງສານຢູ່ ຍັງບໍ່ພົ້ນຈາກທຸກຢູ່ນະ ຍັງບໍ່ບັນລຸທຳເປັນພະອໍລະຫັນ ເຮົາກໍຕ້ອງເກີດຕາຍ ເກີດຕາຍ ເກີດທີ່ນີ້ນະ ແລະ ເຮົາບໍ່ມີສະບຽງ ເຮົາບໍ່ໄດ້ສັ່ງສົມໄວ້ ມັນກໍຕ້ອງລຳບາກ ໄປເກີດໃນຕະກຸນທຸກຍາກ ຂາດແຄນ ຖືກະເບື້ອງຂໍທານ ຖືກະລາຂໍເຂົ້າ ມັນອາພັບ. ທ່ານນັ້ນທຳໄວ້ ຍາກຈົນ ເຮົາບໍ່ເຄີຍໃຫ້ທານ ເຂັນໃຈ ເຂົາເຈົ້າ ແລະ ບາດຊິທານໂດຍວິທີໃດ ເຫັນບໍ່? ນີ້ນະ ນີ້ນະ ມາຮອດວິທີບາດ ໃຫ້ສົງ ເພິ່ນວ່າການໃຫ້ນີ້ນະ ໃຫ້ສັດເດຍລະສານຫັ້ນນະ 100 ເທື່ອ ບໍ່ເທົ່າໃຫ້ຄົນເທື່ອໜຶ່ງ ອານິສົງຜົນບຸນຫັ້ນນະ ເຂົາເຈົ້າວ່າ ເບິ່ງດູ ມັນເປັນຫຍັງຄືໄດ້ໜ້ອຍແທ້ໃຫ້ສັດ? ເອົາ ກໍຍັງວ່າສັດເນາະ ສັກກະຍະພາບກັບຄົນມັນກໍຕ່າງກັນເທົ່າໃດ ແມ່ນຕະ? ຫັ້ນນະ ເຫັນບໍ່? ບາດນີ້ໃຫ້ຄົນບໍ່ມີສິນບໍ່ມີທຳ 100 ຄັ້ງ ບໍ່ເທົ່າໃຫ້ຄົນມີສິນມີທຳພຽງຄັ້ງດຽວເດ້ ຫ່າງກັນປານນະພຸ້ນນະ. ຊິນີ້ໃຫ້ຄົນມີສິນມີທຳທຳມະດາ ປຸຖຸຊົນ ເປັນ 100 ຄັ້ງ ຜົນບຸນບໍ່ໄດ້ທໍ່ໃຫ້ນັກບວດນອກສາສະໜາພຽງຄັ້ງດຽວ. ໝາຍເຖິງພວກພະລືສີສີໄພທີ່ໄປບຳເພັນພົດຢູ່ນຳພູນຳເຂົາຫັ້ນນະ ໃຫ້ໄດ້ບຸນຫຼາຍເດ້ພວກນະ ເຂົາບໍ່ໄດ້ຂ້າສັດຕັດຊີວິດເດ້ ເຂົາກິນເຜືອກກິນມັນອີ່ຫຍັງໄປບຳເພັນ ບໍ່ມີລູກບໍ່ມີເມຍອີກ ເຂົາເຈົ້າວ່າ ເຫັນບໍ່? ມັນກໍເລີຍໄດ້ບຸນຫຼາຍກວ່າ. ຊິນີ້ໃຫ້ນັກບວດນອກສາສະໜາ ພະລືສີສີໄພເປັນ 100 ຄັ້ງ ບໍ່ເທົ່າໃຫ້ພະພິກຂຸໃນພຸດທະສາສະໜາພຽງຄັ້ງດຽວ. ພະທຸສິນຊ່ຳໃດ ພະບໍ່ເຕັມ ສິນບໍ່ເຕັມ ສິນບໍ່ຄົບວ່າຊັ້ນຊະ ສິນດ່າງພ້ອຍຫັ້ນນະ ເພິ່ນເອີ້ນທຸສິນ. ຊິນີ້ໃຫ້ພະທີ່ບໍ່ມີສິນບໍ່ມີທຳຫັ້ນນະ ແຕ່ວ່າຍັງມີຄວາມເປັນພະຢູ່ ຍັງບໍ່ຂາດຈາກຄວາມເປັນພະ ເປັນ 100 ຄັ້ງ ອານິສົງຜົນບຸນບໍ່ເທົ່າໃຫ້ພະຜູ້ເພິ່ນມີສິນມີທຳພຽງຄັ້ງດຽວ. ຊິນີ້ໃຫ້ພະທີ່ມີສິນມີທຳນີ້ ປຸຖຸຊົນນີ້ເປັນ 100 ຄັ້ງ ອານິສົງຜົນບຸນນະບໍ່ເທົ່າໃຫ້ພະອະລິຍະບຸກຄົນພຽງຄັ້ງດຽວ. ເບິ່ງດູ ໝາຍເຖິງຜູ້ທີ່ເພິ່ນໄດ້ບັນລຸທຳຫັ້ນນະ ເພິ່ນລະກິເລດຂັ້ນຫຍາບໆໄດ້ສາມຢ່າງແລ້ວ ສັກກາຍະທິດຖິ ວິຈິກິດສາ ສີລະພັດຕະປະລະມາດ ເພິ່ນເອີ້ນວ່າສັງໂຍດ ກິເລດຜູກສັດໃຫ້ຕິດຢູ່ໃນພົບ ເພິ່ນລະໄດ້ແລ້ວ ຕັດໂຄດຈາກປຸຖຸຊົນເປັນອະລິຍະເຈົ້າແລ້ວ. ໃຫ້ທານແກ່ພະປຸຖຸຊົນທີ່ມີສິນມີທຳພຽງ 100 ຄັ້ງ ຍັງບໍ່ເທົ່າໃຫ້ພະອະລິຍະບຸກຄົນພຽງຄັ້ງດຽວ. ເຫັນບໍ່? ແຕ່ອະລິຍະບຸກຄົນມີສີ່ຈຳພວກນີ້ເດ້ ໜຶ່ງ ໂສດາ ສອງ ສະກິທາ ສາມ ອະນາ ສີ່ ອະລະຫັນ. ເພິ່ນກໍໄລ່ຂຶ້ນໄປຕາມຊັ້ນໆເລີຍ. ໃຫ້ແກ່ພະໂສດາບັນເປັນ 100 ຄັ້ງ ຜົນບຸນກໍບໍ່ຕໍ່ໃຫ້ພະສະກິທາຄາມີພຽງຄັ້ງດຽວ. ໃຫ້ພະສະກິທາຄາມີເປັນ 100 ຄັ້ງ ອານິສົງຜົນບຸນກໍບໍ່ຕໍ່ໃຫ້ພະອະນາຄາມີພຽງຄັ້ງດຽວ. ໃຫ້ແກ່ພະອະນາຄາມີເປັນ 100 ຄັ້ງ ອານິສົງຜົນບຸນກໍບໍ່ຕໍ່ໃຫ້ພະອະລະຫັນພຽງຄັ້ງດຽວ. ໃຫ້ແກ່ພະອະລະຫັນເປັນ 100 ຄັ້ງ ກໍບໍ່ຕໍ່ໃຫ້ພະປັດເຈກະພຸດທະເຈົ້າພຽງຄັ້ງດຽວ. ໃຫ້ແກ່ພະປັດເຈກະພຸດທະເຈົ້າເປັນ 100 ຄັ້ງ ກໍບໍ່ຕໍ່ໃຫ້ພະສຳມາສຳພຸດທະເຈົ້າພຽງຄັ້ງດຽວ. ສຸດທ້າຍ ໃຫ້ແກ່ພະສຳມາສຳພຸດທະເຈົ້າເປັນ 100 ຄັ້ງ ກໍບໍ່ຕໍ່ໃຫ້ສົງສາວົກຂອງພະຜູ້ມີພະພາກເຈົ້າ ທີ່ມີພະພຸດທະເຈົ້າເປັນປະທານພຽງຄັ້ງດຽວ. ເຫັນບໍ່? ເຫັນ ເພິ່ນຊີ້ລົງມາຫັ້ນ. ສຸດທ້າຍເພິ່ນກໍຊີ້ມາຫາສົງຄືເກົ່າ. ເຂົ້າໃຈບໍ່? ນີ້ແຫຼະຄືໃຫ້ສົງ. ເຂົ້າໃຈບໍ່? ສົງນີ້ ແຕ່ຄັ້ງພຸດທະການ ເຂົາເຈົ້າຊອບນິຍົມເອົາແປດອົງ ເພາະວ່າຄູ່ຂອງ ຄູ່ອັນບຸລຸດສີ່ຄູ່ ນັບຮຽງຕົວບຸລຸດແປດບຸລຸດ ເຂົາເຈົ້າຊິເອົາແປດແຕ່ກີ້ຫັ້ນນະ. ໝາຍເຖິງວ່າ ປະຕິມັກ ໂສດາປະຕິຜົນ ສະກິທາຄາມີມັກ ສະກິທາຄາມີຜົນ ອະນາຄາມີມັກ ອະນາຄາມີຜົນ ອະລະຫັນຕະມັກ ອະລະຫັນຕະຜົນ ລວມແລ້ວເປັນແປດຊີ້ນະ. ແຕ່ວ່າສີ່ຮູບຂຶ້ນໄປເປັນສົງ ຫຼືວ່າຫຼາຍກວ່າຫັ້ນແຮ່ງກະດີ. ເຂົາເຈົ້າວ່າ ຄັນເຮົາຊິເຮັດບຸນເດີແມ່ອອກ ຢ່າໃຫ້ຫຼຸດສີ່ເດີ ສາມອົງເຄິ່ງກໍບໍ່ໄດ້ເດີ ຕ້ອງສີ່ພະຫັ້ນນະ. ຫຼາຍແນວນີ້ແຮ່ງກະດີ. ເທື່ອເພິ່ນບໍ່ເຕັມບາດອົງໜຶ່ງກໍມີເດ້ນີ້ ມານີ້ກໍໄດ້ ອົງໃດບໍ່ເຕັມບາດ ລຽວເບິ່ງເອົາໂລດ ຫັ້ນເຜື່ອໄວ້ ແລະໃຫ້ສົງຜູ້ເພິ່ນຝຶກຕົນ ແຮ່ງກໍໄດ້ບຸນຫຼາຍ ເຂົ້າໃຈບໍ່? ອັນນີ້ກໍຄືກັນ ເພິ່ນມາຝຶກຕົນ ກໍອະນຸໂມທະນານຳແມ່ອອກຕ້ອຍເດີ ພໍ່ອອກໂຕລີ້ ໄດ້ບຸນຫຼາຍແລ້ວເຈົ້າ ອີ່ມອົກອີ່ມໃຈເລີຍແຫຼະ. ຈັກວ່າເກີດມາໄດ້ທຳຄັ້ງນີ້ຄັ້ງແລກບໍ່ຈັກ ນັ້ນ ເຫັນບໍ່? ເຈົ້າຄືໃຈປ້ຳແທ້ ຄົນອື່ນທຳບໍ່ໄດ້ ເຫັນບໍ່? ເອົາ ບາດນີ້ຍ້ອນມາເຖິງທາງນຳມາເຊິ່ງບຸນ 10 ປະການ ຫາກໍເວົ້າແຕ່ທານຕົວດຽວເນາະ ກໍກິນເວລາໄປບັກຫຼາຍແຫຼະ ທານ ທານນາໄມ ບຸນສຳເລັດໂດຍການໃຫ້ທານ ທານຂັ້ນຕ່ຳ ອາມິສະທານ ຂັ້ນກາງ ອະໄພຍະທານ ຂັ້ນສູງ ໃຫ້ທຳມະທານ. ນີ້ທີ່ພະອາຈານໃຫ້ນີ້ ຂັ້ນສູງ ມັນບໍ່ໄດ້ໃຫ້ໄດ້ງ່າຍໆເດ້ ແຕ່ວ່າໃຫ້ຢູ່ ແຕ່ວ່າເຮົາຈັກຊິຮັບໄດ້ສ່ຳໃດ. ຖ້າເຮົາປະຕິບັດໄດ້ ເຂົ້າເຖິງ ເຮົາຊິຊາບຊຶ້ງເລີຍ ເພາະໃຫ້ທຳມະນີ້ມັນປະມານຄ່າບໍ່ໄດ້ເດ້. ອັນອື່ນເຮົາຍັງມີປະມານຄ່າໄດ້ຫັ້ນນະ ວ່າຊື້ເທົ່າໃດ ຂາຍເທົ່າໃດ ອີ່ຫຍັງນະ ແຕ່ທຳມະປະເມີນຄ່າບໍ່ໄດ້ເລີຍ. ມັນເປັນຄວາມຮູ້ສຶກທາງໃຈ. ຖ້າຜູ້ໃດໄດ້ສຳຜັດແຄ່ສະມາທິແຄ່ນັ້ນແຫຼະ ຄວາມຮູ້ສຶກມັນຊິເປັນແນວໃດ? ມັນປະເມີນຄ່າບໍ່ໄດ້ ມັນຫາເອົາບໍ່ໄດ້ ຫາຊື້ບໍ່ໄດ້ ມັນຕ້ອງທຳເອົາເອງ ເຫັນບໍ່? ຕໍ່ມາອີກ ເຮົາໃຫ້ທານນີ້ ເປັນຮ້ອຍຄັ້ງພັນຄັ້ງ ນະລົກຍັງລໍເຮົາຢູ່ ເພາະວ່າເຮົາຍັງຊິໂກດໄດ້ຢູ່ເດ້ ໃຫ້ທານນີ້ແມ່ນບໍ່? ຍັງຊິໂກດ ຍັງຊິຂີ້ກຽດ ຍັງຊິຄຽດ ຍັງຊິຊັງ ຍັງຊິໂລບ ຍັງຊິລັກ ຍັງຊິໂກງໄດ້ຢູ່ເດ້ ແມ່ນແຕ່ບໍ່? ນັ້ນແຫຼະ ນັ້ນແຫຼະ ເຮົານະ ມັນຍັງຕ່ຳຢູ່. ເພາະສະນັ້ນຂະຫຍັບຂຶ້ນມາອີກ ສີລະໄມ ຮັກສາສິນ ຄ່ອນຂ້າງຊິປອດໄພເດ້ ບ້ານຄັນມີສິນ. ເປັນຫຍັງບ້ານເມືອງເຮົາຊຸມື້ນີ້ຄືວຸ່ນວາຍ? ເພາະຄົນບໍ່ມີສິນ ແມ່ນແຕ່ວ່າ ເພາະສະນັ້ນພວກເຈົ້າສົມກັນເນາະ ຜົວເມຍຄູ່ນີ້ເນາະ ໃຫ້ພວກເຈົ້າມີສິນເດີ ຊື່ຕົງຕໍ່ກັນ. ຄັນພວກເຈົ້າຢາກລວຍ ມັນຊິລວຍຂຶ້ນເອງ ໂພຄະຊັບນະ ສີເລນະໂພຄະສຳປະທາ ຄົນຊິມີໂພຄະຊັບເພາະສິນ. ພວກເຈົ້າໄດ້ລູກຈັກຄົນລະ? ຄົນໜຶ່ງ. ໂອ້ ສະແດງວ່າຍັງບໍ່ທັນໄດ້ຢູ່ນຳກັນດົນເນາະ. ຫັ້ນແຫຼະ ມັນຊິມີໄວ ເອົາກັນໃໝ່ໆນີ້ ມັນຊື່ຕົງຕໍ່ກັນ ມັນຊິມີຂຶ້ນໄວໆໄດ໋. ແຕ່ພໍເກົ່າໄປແລ້ວ ເລີ່ມຢາກມີກິກມີກັກແລ້ວ ເລີ່ມໄດ້ບາດ ສັງເກດໂລດ ຖ້າຜິດສິນແລ້ວບາດນີ້ ໂພຄະຊັບຊິວິບັດ. ອ້າວ ສົມມຸດວ່າເຈົ້າຜິດສິນ ເຈົ້າໄປລັກມີກິກ ເອົາ ເຈົ້າກໍຕ້ອງຕົວະເມຍເຈົ້າແລ້ວ ເຈົ້າຊິເອົາເງິນໄປໃຫ້ກິກ ແມ່ນແຕ່ວ່າ ນັ້ນ ໂພຄະຊັບມັນຊິຈາງເລີຍ ເຂົ້າໃຈບໍ່? ທຳອິດເຈົ້າກໍຜິດນ້ອຍໆ ຕົວະນ້ອຍໆ ເອົ້າ ສົມມຸດໄດ້ 10,000 ເຈົ້າກໍຊິຢັກໄວ້ສັກ 1,000 ເມຍກໍເຊື່ອ. ຜູ້ຍິງຢາກຫູເບົາເດ້ ຜູ້ຍິງ ສະເພາະເຂົາຈັ່ງໃສ່ຕ່າງຫັ້ນນະ ຄຽດຈົນນ້ຳຕາໄຫຼ ຜູ້ຊາຍຢອດຄຳຫວານຄຳດຽວລືມເບິດ ແມ່ນຢູ່ບໍ່? ນັ້ນ ໂດຍໂລດ ສະໄດຖືກແລ້ວນັ້ນ ໃສ່ຕ່າງໃຫຍ່ໆເດີ ຫູເບົາ ເປັນຕາອີ່ຕົນເດ້ຜູ້ຍິງຫະ ຄຽດໃຫ້ຈັກເທົ່າໃດຄືນ ບັດເຂົາມາຢອດຄຳຫວານໜ້ອຍດຽວ ສ່ວງລືມເບິດ ຫູເພິ່ນເບົາແຮງ. ຢ່າເຮັດແນວນັ້ນເດີ ພໍ່ອອກໂຕລີ້ ຕ້ອງຊື່ຕົງຕໍ່ກັນ ຄັນຢາກຈະເລີນຫັ້ນນະ. ອາດຈະ ສີເລນະໂພຄະສຳປະທາພຸ້ນນະ ຄົນຊິມີໂພຄະຊັບສົມບັດເພາະສິນ. ຄັນຜົວເມຍຖືກຕ້ອງກັນ ມັນຊິມີຂຶ້ນໄວໆໄດ໋ ເພາະຊັບມັນບໍ່ໄດ້ໄປໃສ. ຊັບນະເອົາໄວ້ນຳເມຍນະດີທີ່ສຸດ ເຂົ້າໃຈບໍ່? ຂ້ອຍຊິບອກທຳອັນໜຶ່ງໃຫ້ຜົວກັບເມຍນະ ມີທຳຢ່າງລະຫ້າເດ້ ໃຫ້ກັນ ຄັນຢາກຈະເລີນ. ຈື່ໄວ້ເດີ ຈັກຊິຈື່ສ່ຳໃດລະ. ເອົາຂອງເມຍກ່ອນ ເມຍໃຫ້ຜົວກ່ອນຫ້າຢ່າງ ຜົວກໍຕ້ອງໃຫ້ເມຍຄືນຫ້າຢ່າງ. ທຳຂອງເມຍຫັ້ນມີຫ້າຂໍ້ ຂໍໃຫ້ເອົາເບິດທຸກຢ່າງໃນຫ້າຂໍ້ ປະຕິບັດເອົາ. ຂໍ້ໜຶ່ງນັ້ນ ໃຫ້ເຈົ້າເຮັດລຽບຮ້ອຍ ຈັດແຈງການງານ. ຂໍ້ສອງນັ້ນ ຄອຍຖະໜອມວົງວານເຜົ່າພັນຜົວແກ້ວ. ຂໍ້ສາມນັ້ນ ເອົາໃຈໝັ້ນນຳຜົວເຖົ້າສົວ. ຂໍ້ສີ່ນັ້ນ ຊັບທີ່ຜົວມອບໃຫ້ ຖະໜອມໄວ້ເປັນຢ່າງດີ. ຂໍ້ຫ້ານັ້ນ ໃຫ້ເຈົ້າມີຄວາມພຽນຕໍ່ງານທາງຄ້າຍ. ອັນນີ້ທຳຂອງເມຍ ເອົາເຮັດລຽບຮ້ອຍ ຈັດແຈງການງານ. ອາຈານຍັງຈຳໄດ້ ແຕ່ຄາວເປັນຄົນ ດຽວມັນເຊົາເປັນຄົນລະ ເປັນພະ ກິນເຂົ້າໃນຄອບຄົວນີ້ ມັນຊິມານັ່ງລວມກັນເບິດກິນເຂົ້າຫັ້ນນະ ແລະບາດນີ້ ຄັນຜູ້ໃຫຍ່ບໍ່ກິນກ່ອນ ຫາຜູ້ນ້ອຍຊິໄດ້ກິນ. ແມ່ໃຫຍ່ບັດເຖົ້າໆ ຕາກະຟາງແຫຼະ ງົມໆ ຊາວໆ ມາ ຊົ່ວລາວຊິກິນໄດ້ ລາວກໍລູບຜົມລາວ ຈັກລາວລູບເອົາຫຍັງແຫຼະ ຈົກກໍຈະໄດ້ຈັບມືໃສ່ ຈ້ຳກໍເອົາມືໃສ່ໄປຈ້ຳລາຍຖ້ວຍ ຈ້ຳກະໂຕກ. ຄັນລາວກິນຄຳໜຶ່ງ ໂອ້ຍ ເຮົາກໍລົວ ລົວແມ່ນປືນ M16 ເລີຍຫັ້ນນະ. ຍາມກິນເຂົ້າ ເພິ່ນໃຫ້ຜົວແພງກິນກ່ອນ ຈົນມັນເຫຼືອແຕ່ກ້າງ ເມຍເຈົ້າຈັ່ງຄ່ອຍກິນ ເພິ່ນວ່າຊັ້ນເດ. ຊຸມື້ຈັກວ່າຍາມກິນເຂົ້າໃຫ້ເມຍແພງກິນກ່ອນ ເຫຼືອແຕ່ກ້າງ ຜົວນັ້ນຈັ່ງຄ່ອຍກິນ ບໍ່ຈັກເນາະ. ຊຸມື້ນີ້ອາຈານເຫັນ ບໍ່ແຕ່ງ ພາແລ້ງພາງ່າຍ ຜົວມາເມື່ອຍໆ ນອນຂາຂຶ້ນຫ້າງ ຫຼິ້ນໂທລະສັບແປັບໆ ຢາກສະແຕັກຫາກິນໄດ້ບໍ່? ຫ້ວຍ ມັນກໍໜີປາຈົນ ມັນຊິຢູ່ບໍ່? ແມ່ນແຕ່ວ່າຕ້ອງລໍ ແມ່ນແຕ່ວ່າກິນເຂົ້າຮ່ວມພາຫັ້ນເດ້ ເຂົ້າໃຈບໍ່? ອັນນີ້ມີແຕ່ ຫ້ວຍ ມັນກໍໄປຫາກິນໄດ້ ໄປຫາອັນນອກບ້ານ ເພິ່ນເວົ້າມ່ວນແທ້ອ້າຍ ເພິ່ນ ຫ້ວຍ ມັນເມຍເພິ່ນເວົ້າຄືສຽມຂຸດບຶ້ງນີ້ ມັນກໍບໍ່ຢູ່ແລ້ວ ແມ່ນແຕ່ວ່າ ອັນນີ້ຄືໃຫ້ເປັນແລງເປັນງ່າຍ. ຂໍ້ສອງນັ້ນ ຄອຍຖະໜອມວົງວານເຜົ່າພັນຜົວແກ້ວ ຢ່າໄປໃຫ້ອີ່ຫຍັງຫັ້ນນະ ໃຫ້ອີ່ຫຍັງໃຫ້ແກ່ຍາດເຮົາ. ສົມມຸດເຈົ້າຊິເອົາໃຫ້ແມ່ເຈົ້າ ໃຫ້ເຈົ້າຄິດເຫັນຍ່າ ເຈົ້າຕ້ອງແບ່ງເທົ່າກັນໂລດ. ໃຫ້ແມ່ເຈົ້າເທົ່າໃດ ເຈົ້າຕ້ອງໃຫ້ຍ່າສ່ຳນັ້ນ ເຂົ້າໃຈບໍ່? ນະ ໃຫ້ພໍ່ເຮົາເທົ່າໃດກໍໃຫ້ປູ່ສ່ຳນັ້ນ. ປັນກັນໄດ້ສະເໝີດຽວກ້ຳເກິ່ງ ຢ່າສູ່ໜັກເພິ່ນພຸ້ນ ຢ່າສູ່ເບົາຂ້າງນີ້ ເວນຮ້າຍບາບຊິກິນ ເຂົ້າໃຈບໍ່? ບາດນີ້ລາງເທື່ອ ເຮົາຢາກເອົາຂອງໃຫ້ນ້ອງເຮົາ ເອົາໃຫ້ ພີ່ອ້າຍມຶງໄດ້ຊື້ໃຫ້ ນັ້ນ ເຫັນບໍ່? ເຮົາຊື້ແຕ່ເຮົາ ເຮົາວ່າຜົວເຮົາໄປຊື້ໃຫ້ ເຂົ້າໃຈບໍ່? ເຂົາກໍຮູ້ສຶກດີຕໍ່ຜົວເຮົາດ້ວຍ ເຂົ້າໃຈບໍ່? ມັນຕ້ອງແນວນັ້ນ. ຄືບໍ່ເອົາປຽບ ບໍ່ລຳອຽງວ່າຊັ້ນຕໍ່ໄປຫັ້ນແຫຼະ. ຄອຍຖະໜອມວົງວານເຜົ່າພັນຜົວແກ້ວ. ບາງຄົນດ່າຜົວໂຊຕໍ່ໜ້າແຂກ ກູແນ່ເດ້ຜົວກູ ກູເວົ້າຄຳດຽວ ເພິ່ນວ່າ ແມ່ນບໍ່? ບໍ່ໄດ້ຂະໜາດນັ້ນ ຕ້ອງໃຫ້ກຽດຫັ້ນນະ ເຂົ້າໃຈບໍ່? ໃຫ້ກຽດເຂົາ. ຄອຍຖະໜອມວົງວານເຜົ່າພັນຜົວແກ້ວ ບໍ່ແມ່ນຊິຮັກແຕ່ຍາດທາງເຮົາ ເຂົ້າໃຈບໍ່? ຮັກສະເໝີກັນ ເຂົ້າໃຈບໍ່? ຄັນເຮົາຮັກຜົວເຮົາໄດ້ ເຮົາກໍຕ້ອງຍອມຮັບພີ່ນ້ອງເຂົາ ເຂົາບໍ່ໄດ້ເກີດມາຄົນດຽວ ແມ່ນບໍ່? ຫັ້ນແຫຼະ. ເອົາໃຈໝັ້ນນຳຜົວເຖົ້າຊົ່ວ ຢ່ານອກອົກນອກໃຈ ຍຶດໝັ້ນໃນຄົນຄົນດຽວນີ້ ລົມຫົວຈົມທ້າຍນຳກັນ ເຂົ້າໃຈບໍ່? ຊັບທີ່ຜົວມອບໃຫ້ ຖະໜອມໄວ້ເປັນຢ່າງດີ. ຊຸມື້ນີ້ບາງເທື່ອມັນເອົາໄປລ້ຽງຜູ້ບ່າວຊື່ ມີເດ້ເນາະ ແມ່ນແຕ່ວ່າມັນຫຼົງເດ້. ໃຫ້ເຈົ້າມີຄວາມພຽນຕໍ່ງານທາງຄ້າຍ ອັນທຳຂອງເມຍ ທຳຂອງຜົວເດ້ ບາດນີ້ຫາຄືກັນ. ຜົວກໍໃຫ້ຍົກຍ້ອງ ຖືວ່າເປັນເມຍ ຍ້ອງລາວແດ່ເດີ. ເຮັດກິນບໍ່ແຊບກໍ ໂອ້ ມັນຢາກ ສົມມຸດວ່າມັນເຄັມກະ ໂອ້ ມັນຢາກນົວແກ່ ເຈົ້າຈະວ່າເຄັມເດ້ລາວຊິ ມັນຢາກນົວແກ່ຈັກໜ່ອຍເດ້ນີ້ ວ່າຊິເວົ້າໃຫ້ເປັນຫັ້ນນະ. ໃຫ້ຍົກຍ້ອງຖືວ່າເປັນເມຍ ຍ້ອງແທ້ໆ ຕອນເພິ່ນຈີບກັນໃໝ່ໆ ວ່າຕິ ມັນໂປຣໂມຊັນເດ້ ມີແຕ່ງາມຕະຫຼອດ ແມ່ນບໍ່? ຕາເຊື່ອງກໍວ່າຕາຫວານ. ມາໄດ້ກັນມາເກົ່າມາແລ້ວ ເອົາແລ້ວ ເບິດໂປຣໂມຊັນແລ້ວ ເລີ່ມຕີແລ້ວເດ້ບາດນີ້. ຍາມມາໃກ້ກໍຮ້ອນ ປະດາ ຕັ້ງແຕ່ຮັກກັນໃໝ່ໆ ຫັ້ນນະ ຂີ່ລົດກໍຢ້ານແຕ່ເຮົາຕົກວ່າຕິ ມີແຕ່ໃຫ້ກອດແໜ້ນໆ ມັນໄດ້ກັນແລ້ວ ຢາກຍົກລໍ້ ຍາມມາໃກ້ແລ້ວມັນຮ້ອນ ປະດາ ບໍ່ໄດ້. ໃຫ້ຍົກຍ້ອງຖືວ່າເປັນເມຍ ແລະ ຂໍ້ສາມນັ້ນ ຢ່າກະທຳແນວຂວາງລວງໃຈເມຍເຈົ້າ. ແນວໃດແນວຂວາງນອກອົກນອກໃຈ ຢ່າເຮັດເດັດຂາດເລີຍ ບາບໜັກເດ້. ຕາຍໄປແລ້ວຕົກນະລົກນອກໃຈເມຍຫັ້ນ ພົ້ນຈາກນະລົກມາເກີດເປັນເປດອະສຸລະກາຍ ມາເກີດເປັນສັດເດຍລະສານ ເຂົາຊິຕອນຫຳເຈົ້າອີກບາດນີ້. ພົ້ນຈາກຫັ້ນມາເກີດເປັນກະລີອີກເດ້ເຈົ້າ ບໍ່ໄດ້ງ່າຍເດ້ ເປັນຜູ້ຍິງກໍໄດ້. ຕໍ່ມາກໍມາເປັນກະເທີຍແລ້ວເພິ່ນບາດນີ້. ນີ້ພວກນອກໃຈເມຍຊິເປັນຈັ່ງຊີ້. ເຈົ້າຢ່າເຮັດເດີ. ບໍ່ທັນໄດ້ເຮັດຈັກເທື່ອຕິ ດຳເທື່ອນີ້ບໍ່? ຮອດໃສແລ້ວບາດ? ທຳຂວາງລວງໃຈເມຍເຈົ້າ ຢ່າໄດ້ຫາຄຳເວົ້າດູແຄນດູໝິ່ນ ຢ່າໄປດູຖູກຕະກຸນລຸນນະຊາດຂອງເມຍ. ຂໍ້ຫ້ານັ້ນ ຊື້ຂອງແຕ່ງກາຍໃຫ້ຕາມໃຈເມຍທີ່ຊອບ ຊື້ໃຫ້ເມຍຢູ່ບໍ່? ຮະ? ຊື້ໃຫ້ແດ່ເດີ. ເຖິງວ່າບໍ່ມີລາຄາແພງ ແຕ່ມັນມີຄ່າທາງໃຈເດ້ ຜົວຊື້ໃຫ້ຫັ້ນນະ. ເຂົາຊິຮັກສາດີຄືຫຍັງນີ້ ແມ່ນຕົວະ. ຫັ້ນ ບາງຄົນບໍ່ເຄີຍຊື້ສິ້ນໃຫ້ເມຍຈັກເທື່ອ ເມຍວ່າງາມນະເຮີ້ຍ ແຕ່ເຂົາຢາກໄດ້ເດ້ ຄັນເຂົາວ່າງາມນະ ຊື້ໃຫ້ໂລດ ມັນຊິດີໃຈ ເຂົ້າໃຈບໍ່? ບາງຄົນບໍ່ໄດ້ໃຫ້ເມຍຈັກເທື່ອ ບໍ່ໄດ້ໃຫ້ເຮົາແຕ່ງໂຕ ວ່າມັນເໝັນ ວ່າມັນແຫ້ງລູກໆ ມັນບໍ່ໄຫວແລ້ວ ວ່າໃຫ້ແຕ່ງແດ່ເນາະ ແຕ່ກໍຢ່າແຕ່ງເກີນງາມເດ້ ຫາສັກຄິ້ວປານກັນກັບປີງຈັບໜ້າຜາກກໍບໍ່ເອົາ ອັນນະ ບໍ່ຕ້ອງໄປອັນນັ້ນດອກ ໃຫ້ມັນສະອາດສະອ້າງນີ້ ເຂົ້າໃຈບໍ່? ອີ່ຫຼີເດ້ ບາງຄົນກໍໄປດັດແຂ້ວດັດຟັນ ເຮັດໂອ້ສາລະພັດເລີຍ ບໍ່ຕ້ອງມັນເລີຍ ເອົາທຳມະຊາດເດີ ໃຫ້ມັນສະອາດ ເຂົ້າໃຈບໍ່? ນີ້ ມາຮອດໃສ ຮອດທານເນາະ ຮອດສິນ ຄັນມີສິນກໍປອດໄພ. ຕໍ່ມາອີກ ພາວະນາໄມ ການຈະເລີນພາວະນາຊິເຮັດໃຫ້ເຮົາມີສະຕິປັນຍາ ເຂົ້າໃຈບໍ່? ມີຄວາມສະຫຼາດສະຫຼຽວ ບຸນກໍສູງຂຶ້ນໄປອີກ ເຂົ້າໃຈບໍ່? ສູງກວ່າອັນສິນອີກ. ຕໍ່ມາອີກ ໄອ້ໄວຍາວັດຈະໄມ ຂົນຂວາຍໃນກິດອັນຊອບ ເປັນບຸນຄືກັນ. ໃນເວລາເຈົ້າຊິເຮັດບຸນ ເຈົ້າກໍບອກຂ່າວໝູ່ ເຂົາມາເຮັດຊ່ອຍ ກໍເປັນບຸນນຳກັນ ເຂົ້າໃຈ ໄດ້ບໍລິວານດ້ວຍ ເຂົ້າໃຈບໍ່? ເຮົາຊວນໝູ່ ເຮົາກໍໄດ້ບໍລິວານ ຄັນບໍ່ຊວນໝູ່ ເກີດຂຶ້ນມາຊິບໍ່ມີຮອດລູກ ບໍ່ມີບໍລິວານ ເຂົ້າໃຈບໍ່? ຫັ້ນນະ ເພາະສະນັ້ນຊວນໝູ່ ບໍ່ໄດ້ເສຍຫາຍ ບອກຊື່ໆດອກ ເຂົາຈັກມາກໍມາ ບໍ່ມາກໍຢ່າ ຫັ້ນແຫຼະ ເພິ່ນເອີ້ນຂົນຂວາຍໃນກິດອັນຊອບ. ຕໍ່ມາອີກ ອີຫຍັງ ໄອ້ອັບປະຈາຍະນາໄມ ບຸນສຳເລັດໂດຍການອ່ອນນ້ອມຖ່ອມຕົນ ເປັນບຸນອີກໄດ໋ຫັ້ນ ໄປເກີດໃນຕະກຸນສູງ ບຸກຄົນຜູ້ບໍ່ແຂງກ້າວ ເຂົ້າໃຈບໍ່? ອ່ອນນ້ອມຖ່ອມຕົນ ມອບເຂົ້າ ຫົວສີເທົ້າງາຍາງ ເພິ່ນວ່າ. ຕໍ່ມາອີກ ປັດຕິທານາໄມ ບຸນສຳເລັດໂດຍການໃຫ້ສ່ວນບຸນ ເຫັນຄົນດ້ອຍກວ່າເຮົາຫັ້ນນະ ອີ່ຕົນເຂົາ ແຜ່ເມດຕາໃຫ້ເຂົາ ແຜ່ບຸນໃຫ້ເຂົາ ມັນເປັນບຸນຂອງເຮົານັ້ນ. ເຫັນຄົນລົ້ມຢ່າໄປຊ້ຳກຳຂອງເຂົາ ໄດ້ຊ່ວຍເຫຼືອເກື້ອກູນເປັນບຸນຂອງເຮົາ ເປັນບຸນຂອງເຮົາ. ພະພຸດທະເຈົ້າວ່າ ຍາມໃດພວກທ່ານໄປເຫັນຄົນຂໍທານ ຄົນກະຈອກງອກງ່ອຍ ທ່ານຢ່າໄດ້ໄປດູຖູກດູແຄນເຂົາ. ຍາມໃດທ່ານໄປເຫັນເສດຖີກະດຸມພີ ຢູ່ເຢັນເປັນສຸກ ເຮົາຢ່າໄດ້ໄປອອນຊອນເຂົາ ເພິ່ນວ່າ. ໃຫ້ຄິດວ່າວັດຕະສົງສານເຮົາເຄີຍເປັນມາເບິດ ຂໍທານເຮົາກໍເຄີຍເປັນ ເສດຖີເຮົາກໍເຄີຍເປັນ ເປັນມາເບິດແລ້ວຫັ້ນນະ ເຂົ້າໃຈບໍ່? ເພາະສະນັ້ນຢ່າໄປຊ້ຳເຕີມ ຢ່າໄປດູຖູກດູແຄນເຂົາ ໄດ້ຊ່ວຍເຫຼືອເຂົາເປັນບຸນຂອງເຮົາ ນັ້ນ. ຕໍ່ມາອີກ ປັດຕານຸໂມທະນາໄມ ບຸນສຳເລັດໂດຍການອະນຸໂມທະນາສ່ວນບຸນ. ເຫັນຄົນອື່ນທຳດີ ສາທຸ ອະນຸໂມທາມິ ອອນຊອນເຈົ້າເດ້ ອະນຸໂມທະນານຳເດີ ດີໃຈນຳເດີ ຈັ່ງຊີ້ນະ. ສົມມຸດເຮົາບໍ່ມີຫຍັງຫັ້ນນະ ເຮົາກໍຍົກມືຫັ້ນແຫຼະ ເອົາຈິດໃຈນີ້ນ້ອມໄປອະນຸໂມທະນານຳ ພອຍຊື່ນຊົມຍິນດີນຳ ກໍເປັນບຸນ. ຕໍ່ມາອີກ ທຳມະເທດສະນາໄມ ສະແດງທຳນີ້ເປັນບຸນ. ຕໍ່ມາສຸດອີກ ທຳມະສະວະນາໄມ ຟັງທຳນີ້ເປັນບຸນ ເປັນບຸນ ບໍ່ຄືຟັງເພງເດ້ ຟັງເພງມັນແຝງໄປດ້ວຍລາຄະ ອຳນາດຂອງຄວາມຫຼົງ. ສຸດທ້າຍ ທິດຖຸສຸກຳ ທຳຄວາມເຫັນໃຫ້ຕົງ. ບຸນສຳເລັດໂດຍການທຳຄວາມເຫັນໃຫ້ຕົງ ຕົວນີ້ສຳຄັນທີ່ສຸດເລີຍ. ຖ້າເຮົາເຫັນຜິດນີ້ ເຮົາກໍຍ່ອມເຮັດຜິດ ຖ້າເຮົາເຫັນຖືກ ເຮົາຊິເຮັດຖືກ ເຮັດບຸນຫັ້ນນະ. ເພາະສະນັ້ນ ທຳຄວາມເຫັນ ສຶກສາໃຫ້ມັນເຂົ້າໃຈກ່ອນ ເຮົາທຳບຸນມັນຈັ່ງຖືກ. ຖ້າເຮົາເຂົ້າໃຈຜິດ ເຮົາກໍເຮັດຜິດແຫຼະ. ເຮົາເຫັນຜິດ ຄວາມເຫັນເພິ່ນເອີ້ນວ່າທິດຖິ. ຖ້າເຫັນຜິດ ມິດສາທິດຖິ ມິດສາແປວ່າຜິດ ທິດຖິແປວ່າເຫັນ ເຫັນຜິດ ເຂົ້າໃຈຜິດ ເຮົາກໍຍ່ອມທຳຜິດ. ຖ້າເຫັນຖືກ ເພິ່ນເອີ້ນສຳມາທິດຖິ ສຳມາແປວ່າຖືກຕ້ອງ ທິດຖິແປວ່າຄວາມເຫັນ ຄວາມເຫັນທີ່ຖືກ ເຮົາກໍຍ່ອມເຮັດຖືກ. ສຳຄັນທີ່ສຸດ ຕົວຄວາມເຫັນຫັ້ນນະ. ເພາະສະນັ້ນ ບຸນ ທາງນຳມາເຊິ່ງບຸນມີ 10 ປະການ. ເຮົາຊິໄດ້ເສຍເງິນມີຢ່າງດຽວ ຄືທານນາໄມ ນອກຫັ້ນບໍ່ໄດ້ເສຍຈັກອັນ ແມ່ນບໍ່? ເຫັນບໍ່? ນັ້ນແຫຼະ ພວກເຮົາບໍ່ເຂົ້າໃຈ. ໄດ້ເສຍເງິນມີຢ່າງດຽວ ຄືອາມິດສະທານ. ນັ້ນ ໄດ້ເສຍຕົວນີ້ນະ. ແຕ່ວ່າເຮົາໄດ້ທຳເພາະຫຍັງ? ມັນກະໃຫ້ອາມິດ ເຮົາກໍເປັນໃຫ້ໂພຄະຊັບສົມບັດ ເຂົ້າໃຈບໍ່? ອ້າວ ສົມມຸດວ່າລາງຄົນເພິ່ນຊິວ່າ ໂອ້ ຄັນແນວນັ້ນຂ້ານ້ອຍບໍ່ໃຫ້ທານດອກ ຂ້ານ້ອຍຊິຮັກສາສິນເອົາ. ເອົາລະ ໄດ້ ຄັນເຈົ້າຊິຮັກສາສິນກໍໄດ້ ແຕ່ຈະເກີດມາຊາດໜ້າເຈົ້າພັດບໍ່ມີໂພຄະຊັບເດ້ບາດນີ້. ເອົາ ມັນເປັນແນວນັ້ນເດ້ບາດນີ້. ເພາະສະນັ້ນມັນກໍໄດ້ໃຫ້ສະຫຼັບ ແມ່ນແຕ່ວ່າ ເຜື່ອຫັ້ນເດ້ ເຜື່ອເໜືອໃຫ້ຕົກໃຕ້ ເບິດແຮງພໍດີທ່າ ພາບບໍ່ເຂົ້າກໍພັນເຈີ້ມໄວ້ແຕ່ໄກ ກໍຄ່ອຍສັ່ງສົມເອົາ. ບໍ່ແມ່ນວ່າໄດ້ໃຫ້ຫຼາຍບາດດຽວ ບໍ່ ໃຫ້ທີລະໜ້ອຍ ໃຫ້ເລື້ອຍໆ ມັນກະຫຼາຍເອງ ຄືຝົນຕົກຫັ້ນແຫຼະ ຕົກເມັດນ້ອຍໆ ຫຼາຍເທື່ອຕົກມັນກະຫຼາຍ ແມ່ນແຕ່ວ່າຫັ້ນນະ. ອາດຕະມາເຄີຍໄດ້ຍິນໄດ໋ ລາງຄົນເພິ່ນຟັງແລ້ວເພິ່ນສະຫຼຸບເອົາເອງຫັ້ນເດ້. ໂອ້ ຄັນນັ້ນນະ ຂ້ານ້ອຍກໍບໍ່ໃຫ້ແລ້ວ ເພິ່ນວ່າ ຊິຮັກສາສິນພາວະນາເອົາ ເອົາໂລດວ່າ ແລ້ວແຕ່. ເຈົ້າຕ້ອງຟັງໃຫ້ເຂົ້າໃຈທັງເບິດ ເຂົ້າໃຈບໍ່? ນີ້ ເຮົາຢ່າປະໝາດ ເຮົາສັ່ງສົມໄວ້. ຄັນແມ່ນເຈົ້າຊິພົ້ນວັດຕະສົງສານໃນຊາດນີ້ແມ່ນຢູ່ ແມ່ນແຕ່ວ່າ ແຕ່ວ່າຜູ້ເພິ່ນພົ້ນແລ້ວເພິ່ນແຮ່ງໃຫ້ຄັກ ມີແຕ່ໃຫ້ເພິ່ນ ເພາະຊີວິດຂອງເພິ່ນຢູ່ເພື່ອຊິອະນຸເຄາະເດ້ ເຂົ້າໃຈບໍ່? ເພິ່ນບໍ່ໄດ້ເອົາຫຍັງແລ້ວຫັ້ນເດ້ ແຮ່ງໃຫ້ ເຂົ້າໃຈບໍ່? ຫັ້ນ ແຮ່ງອະນຸເຄາະ ຕ່າງກັນເລີຍ. ເອົາຊ່ຳນີ້ເນາະ ເພິ່ນສັນແລ້ວເບິດລະ. ກໍຂໍອະນຸໂມທະນາເດີ ນຳແມ່ອອກຕ້ອຍ ພໍ່ອອກໂຕລີ້ ຕະຫຼອດເຖິງຄະນະຍາດທີ່ໄດ້ມາຮ່ວມ ກໍຂໍອຳນາດບຸນກຸສົນສ່ວນນີ້ ຈົ່ງໄດ້ມາຫຼອມລວມກັນເປັນຕະບະ ເປັນເດຊະ ເປັນພະລະປັດໄຈ ເອື້ອອຳນວຍໜູນສົ່ງໃຫ້ພວກທ່ານທັງຫຼາຍ ຈົ່ງໄດ້ປະສົບພົບຜ່ານແຕ່ສິ່ງທີ່ດີໆງາມໆໃນຊີວິດ ຊີວິດຂອງຕົນໃຫ້ຈະເລີນ ຈະເລີນໄປດ້ວຍຊັບຍົດ ໄມຕີຈິດ ມິດຕະພາບ ຄວາມຮັກ ຄວາມແພງ ຄວາມຮັກ ຄວາມອົບອຸ່ນ ໃນຄອບຄົວ ໃນເຮືອນຊານ ທາງສາຍງານ ແລະ ສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ ຈະເລີນດ້ວຍສັດທາ ຈະເລີນດ້ວຍສີນ ຈະເລີນດ້ວຍສຸຕະ ຈະເລີນດ້ວຍຈາຄະ ຈະເລີນດ້ວຍປັນຍາ ອະລິຍະຍານະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກທ່ານທຸກຄົນເທີ້ນ. ເອົາ ບັດນີ້ຮັບພອນ ກຸສົນສ່ວນນີ້ຂໍອຸທິດໃຫ້ຍາດຊື່ຈັ່ງຊັ້ນຊື່ຈັ່ງຊີ້ ເຮົາກໍວ່າໄປໂລດກໍໄດ້ຫັ້ນນະ ບຸນສຳເລັດ ສຳເລັດໄດ້. ຫັນຕະມະຍັງ ອະນຸໂມທະນາລັມພະກະຕາໂຍ ປະນາມະເສ ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ວັງ ນ້ຳທີ່ເຕັມຍ່ອມຍັງສະໂມສາຄອນໃຫ້ບໍລິບູນໄດ້ສັນໃດ. ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ທານທີ່ທ່ານອຸທິດໃຫ້ແລ້ວແຕ່ລູກນີ້ ຍ່ອມສຳເລັດປະໂຫຍດແກ່ຜູ້ທີ່ລາໂລກນີ້ໄປແລ້ວໄດ້ສັນນັ້ນ. ອິດສິຕັງ ປະຕິຕັງ ຕຸມຫັງ ຂໍອິດຖະຜົນທີ່ທ່ານປາດຖະໜາແລ້ວຕັ້ງໃຈແລ້ວ ຂິບປະເມວະ ສະມິດສະຕຸ ຈົ່ງສຳເລັດໂດຍສັບພະລັນ ສັບເພ ປູເຣນຕຸ ສັງກັບປາ ຂໍຄວາມດຳລິທັງປວງຈົ່ງເຕັມທີ່ ຈັນໂທ ປະນະລະໂສ ຍະຖາ ເໝືອນພະຈັນວັນເພັນ ມະນິໂຊຕິລະໂສ ຍະຖາ ເໝືອນແກ້ວມະນີອັນສະຫວ່າງໄສວຄວນຍິນດີ ສັບພີຕິໂຍ ວິວັດຊັນຕຸ ຄວາມຈັງໄຮ້ທັງປວງ ສັບພະໂລໂກ ວິນັດສະຕຸ ໂລກທັງປວງຂອງທ່ານຈົ່ງຫາຍ ມາເຕ ປະວັດວັນຕະລາໂຍ ອັນຕະລາຍຢ່າມີແກ່ທ່ານ ສຸຂີ ທີຄາຍຸໂກ ພະວະ ທ່ານຈົ່ງເປັນຜູ້ມີຄວາມສຸກ ມີອາຍຸຍືນ. ອະພິວາທະນະສີລິສສະ ນິດຈັງ ວຸດທາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ທຳສີ່ປະການ ຄື ອາຍຸ ວັນນະ ສຸຂະ ພະລະ ຍ່ອມຈະເລີນແກ່ບຸກຄົນຜູ້ມີປົກກະຕິໄຫວ້ກາບ ມີປົກກະຕິອ່ອນນ້ອມຕໍ່ຜູ້ໃຫຍ່ຢູ່ເປັນນິດ. ພະວະຕຸ ສັບພະມັງຄະລັງ ຂໍສັບພະມົງຄົນຈົ່ງມີ ຣັກຂັນຕຸ ສັບພະເທວະຕາ ຂໍເຫຼົ່າເທວະດາທັງປວງຈົ່ງຮັກສາທ່ານ. ສັບພະພຸດທານຸພາເວນະ ດ້ວຍອານຸພາບແຫ່ງພະພຸດທະເຈົ້າທັງປວງ. ສັບພະທຳມານຸພາເວນະ ດ້ວຍອານຸພາບແຫ່ງພະທຳທັງປວງ. ສັບພະສັງຄານຸພາເວນະ ດ້ວຍອານຸພາບແຫ່ງພະສົງທັງປວງ. ສັດທາ ໂສດຖີ ພະວັນຕຸ ເຕ ຂໍຄວາມສະຫວັດດີຈົ່ງມີແກ່ທ່ານທຸກເມື່ອເທີ້ນ. ເອົາ ບາດນີ້ແລ້ວ.